ະບາຍດີນັກຮຽນທຸກໆຄົນ. ສຳລັບການສິ້ນສຸດຂອງການສອບເສັງຈົບຊັ້ນມັດທະຍົມຕອນປາຍໃນປີນີ້, ທາງໂຮງຮຽນຂອງພວກເຮົາແມ່ນຈະໄດ້ຝຶກຊ້ອມວິຊາກິລາປ້ອງກັນຊາດໃຫ້ແກ່ນັກຮຽນທີ່ຮຽນຈົບ ມ.6 ເທົ່ານັ້ນເນາະ. ດັ່ງນັ້ນຕໍ່ໄປນີ້ຂໍມອບເວທີນີ້ໃຫ້ແກ່ທາງພັນຕີ ສີບຸນ ແລະ ຮ້ອຍຕີ ບຸນເຮືອງ ສືບຕໍ່ໄປ. ຈຸດປະສົງແມ່ນເພື່ອໃຫ້ບັນດານ້ອງນັກຮຽນຂອງເຮົາຮູ້ໄດ້ຈັງຫວະກິລາປ້ອງກັນຊາດ ເພື່ອເປັນພື້ນຖານໃນການປ້ອງກັນຕົນເອງ, ປ້ອງກັນຄອບຄົວຂອງຕົນເອງ, ພິເສດແມ່ນປ້ອງກັນໝູ່ເພື່ອນພວກເຮົາໃນເວລາເຄື່ອນໄຫວວຽກງານ ຊ່ວຍເຫຼືອເຊິ່ງກັນແລະກັນ. ອີກບັນຫາໜຶ່ງແມ່ນໃຫ້ບັນດານ້ອງນັກຮຽນພວກເຮົາຮູ້ໄດ້ຈັງຫວະກິລາປ້ອງກັນຊາດນີ້ ເພື່ອເປັນກຳລັງສຳຮອງໃຫ້ກອງທັບເວລາຊາດຮຽກຮ້ອງຕ້ອງການ. ຜັດກາຍມີປືນ 24 ຈັງຫວະ ກຽມ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14. ໄປນະ ໂອ້ຍ ກຳ ກຳ ໄປບໍ່ກຳ. ນີ້ແນ່ຝົນ ຕົວຂາວແມ່ນບໍ່? ໂອ້ຍ ຍອມແລ້ວ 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 ຂະໜາດ 11 ອີກແລ້ວ. ເອີ ຝົນ ອ້າຍຊາຍຝາກຄວາມມາບອກໃຫ້ໄປຫາບ່ອນເກົ່າໃນຫັ້ນ. ບ່ອນເກົ່າ? ບ່ອນໃດວະບ່ອນເກົ່າ? ແນ່ ນີ້ແນ່ ທຳທ່າບໍ່ຮູ້ຈັກອີກ. ອ້າຍຊາຍ, 2 ປີແລ້ວທີ່ອ້າຍລໍຖ້າຊັບຊ້ອນໄປຮຽນຕໍ່ສ້າງຄູ. ໄດ້ຍິນລຸງຄຳນາຍບ້ານເພິ່ນວ່າ ບ້ານເຮົາຈະມີການຄັດເລືອກເອົາຊາວໜຸ່ມທີ່ບໍ່ໄດ້ໄປຮຽນຕໍ່ໃສ ມາສະໝັກເປັນທະຫານພັນທະ. ອ້າຍຄິດແນວໃດກັບເລື່ອງນີ້? ອ້າຍຊາຍ, ເຮົາກໍຮັກມັກກັນມາໄດ້ດົນພໍສົມຄວນແລ້ວ. ນ້ອງຄິດວ່າ ຢາກໃຫ້ອ້າຍໄປສູ່ຂໍນ້ອງ, ອ້າຍຊາຍ. ຝົນ, ເລື່ອງການສູ່ຂໍນີ້ ອ້າຍຄິດວ່າ ອ້າຍບໍ່ຕ້ອງຄິດຫຍັງຫຼາຍດອກ. ພໍ່ແມ່ນ້ອງເພິ່ນກໍມີຖານະຢູ່, ໄຮ່ນາຮົ້ວສວນງົວຄວາຍກໍມີຢູ່. ນ້ອງຄິດວ່າແຕ່ງກັນໄປຄ່ອຍໆສ້າງສາ, ຈັກໜ່ອຍຮັກຊິມີເອງດອກ. ຝົນ, ອ້າຍຢ້ານແຕ່ວ່າພໍ່ແມ່ຂອງນ້ອງຊິຍອມຮັບຄອບຄົວຂອງອ້າຍບໍ່ໄດ້. ອີກຢ່າງໜຶ່ງ ອ້າຍກໍຍັງບໍ່ທັນມີອາຊີບຫຍັງເປັນຫຼັກເປັນແຫຼ່ງເທື່ອ. ເລື່ອງນີ້ອ້າຍບໍ່ຕ້ອງເປັນຫ່ວງດອກ. ນ້ອງຊິລົມກັບພໍ່ກັບແມ່ຂອງນ້ອງເອງ. ເນາະ ອ້າຍຊາຍເນາະ ເນາະ ອ້າຍຊາຍ ເນາະ ເນາະ ອ້າຍຊາຍ ເນາະ ອ້າຍຊາຍ. ຊາຍ ມື້ນີ້ໄກ່ອີ່ດຳເຮົາມັນໄຂ່ຕື່ມບໍ່ລູກ? ໄຂ່ຕື່ມອີກໜ່ວຍໜຶ່ງແລ້ວເດ້ພໍ່. ລູກຫັ້ນເບິ່ງຮອກເບິ່ງຮັງມັນດີໆ ຈັກໜ່ອຍມັນຊິກິ້ງຕົກແຕກໄດ໋ລູກ. ໂດຍ. ນີ້ນະຊາຍລູກ ເລື່ອງການຮ່ຳການຮຽນຫັ້ນນະ ລູກບໍ່ຄິດຢາກໄປເສັງເຂົ້າໂຮງຮຽນທະຫານນາຍສິບເດ້ບໍ? ຄັນລູກບໍ່ຖ້າຮຽນແຕ່ຄູຫັ້ນນະ ພໍ່ກໍຊິໄປທາບທາມໝູ່ເກົ່າພໍ່ໃຫ້. ວ່າຈັ່ງໃດລະລູກ? ພໍ່ ເລື່ອງຮຽນນີ້ລູກຄິດວ່າເອົາໄວ້ລອງຖ້າເບິ່ງກ່ອນເນາະພໍ່ເນາະ. ອັນນັ້ນບໍ? ພໍ່ ພໍ່ ເຮົາມີເລື່ອງຢາກປຶກສາກັບພໍ່ໜ້ອຍໜຶ່ງນະ. ມີຫຍັງກໍເວົ້າແມ່ລູກເອີຍ. ຄືວ່າຝົນລູກແມ່ປ້າສີບອກໃຫ້ລູກໄປສູ່ຂໍນະພໍ່. ວ່າຫຍັງເກາະ? ຄືວ່າຝົນລູກແມ່ປ້າສີບອກໃຫ້ລູກໄປສູ່ຂໍນະພໍ່. ລູກເອີຍ ເຮົາເປັນຄົນທຸກຄົນຍາກ ຊິໄປຂໍເພິ່ນໄດ້ແນວໃດ? ລູກຮຽນຈົບ ມ.6 ໄດ້ 2 ປີແລ້ວ ກໍບໍ່ທັນໄດ້ມີວຽກຫຍັງເຮັດເທື່ອ. ແມ່ ເລື່ອງນີ້ແມ່ບໍ່ຕ້ອງເປັນຫ່ວງດອກ. ຝົນບອກວ່າລາວຈະເວົ້າກັບພໍ່ກັບແມ່ລາວເອງ. ນີ້ນະຊາຍລູກ ຄັນທັງສອງກຳສອງຝ່າຍມັກຮັກກັນ ທາງພຸ້ນເພິ່ນບໍ່ຕິບໍ່ຫິຫຍັງ ພໍ່ກໍຊິພາຍາດພີ່ນ້ອງເຮົາໄປຂໍໃຫ້. ອ້າວ ພໍ່ ແມ່ ຄັນຊັ້ນລູກຊິເອົາງົວໄປລານກິນຫຍ້າກ່ອນເດີ. ເອີຍ ນີ້ ເອີຍ ໃຫ້ທັງໂຕພາກັນໄປຂົນເອົາເຂົ້າຢູ່ນາມາໄວ້ເລົ້າໃຫ້ມັນແລ້ວ ມັນເບິດເດີມື້ນີ້ເດີ ເຮັດແນວໃດມັນແລ້ວ ແລ້ວ ແລ້ວຫັ້ນລະ ຢ່າລືມໄປຈອບເບິ່ງຕາກ້ານາແຊງເຮົາຫັ້ນແດ່ ຈັ່ງໃດມັນຂາດນ້ຳນະ ມັນຕາຍເດ້ ເດີ ໄປ ໄປ ພາກັນໄປ ໄປ ໄປເດີ ໄປ ໄປ. ມື້ນີ້ຄືແປກໆແທ້ ລູກມີຫຍັງບໍ່? ພໍ່ ແມ່ ລູກບອກອ້າຍຊາຍ ລູກຊາຍຂອງລຸງມາກມາສູ່ຂໍລູກນຳພໍ່ແມ່ໄດ້ຫັ້ນ. ຝົນ ອັນບັກຊາຍລູກທິດມາກຫັ້ນນະ ແມ່ເບິ່ງຫັ້ນການງານຫຍັງມັນກໍບໍ່ມີເຮັດ ຮຽນໜັງສືນີ້ກໍຈັກວ່າຈົບນຳເຂົາຫຼືບໍ່? ແມ່ ອ້າຍຊາຍເພິ່ນຈົບ ມ.ປາຍກ່ອນລູກ 2 ປີແລ້ວໄດ໋. ຈົບ ມ.ປາຍ 2 ປີພຸ້ນເດ້ ເຕະຝຸ່ນ 2 ປີເດ້ ມັນຊິເຮັດຫຍັງໄດ້? ແມ່ມັນກໍໄດ້ເນາະ ລູກເຮົາມັນກໍຮຽນຈົບແລ້ວເດ້ ຂ້ອຍວ່າມັນເປັນຝັ່ງເປັນຝາໄດ້ມັນກໍດີແລ້ວ. ກໍທ ຖົ້າອັນນີ້ ເຈົ້າຢ້ານລູກສາວເຈົ້ານີ້ບໍ່ໄດ້ຜົວຊັ້ນບໍ່ດຽວນີ້ນະ ຮະ? ພຸ້ນ ຂ້ອຍຊິຊອກບັກລວຍໆພຸ້ນໃຫ້ມັນຫັ້ນ. ເຈົ້າຮູ້ບໍ່ ອັນບັກຊາຍລູກທິດມາກຫັ້ນນະ ເບິດບ້ານເຂົາຊາເຂົາລືວ່າມັນເປັນຄົນຂະຫຍັນຂັນແຂງ ຊ່ອຍວຽກຊ່ອຍງານພໍ່ແມ່. ແຕ່ເຈົ້າຫັ້ນ ເຊີນ ໃຜຢາກໄດ້ກໍເຊີນເອົາໄປໂລດ ແຕ່ຂ້ອຍບໍ່ເອົາ. ຂ້ອຍວ່າອີ່ຫຍັງກໍຢ່າເຖາະ ລູກເຮົາມັນມັກມັນຮັກກັນ ກໍໃຫ້ເຂົາເອົາກັນ. ນີ້ອີ່ນາງ ໄປບອກຝ່າຍນັ້ນເຂົາມາເວົ້າມາລົມກັບພໍ່ເບິ່ງເດີ. ແມ່ມັນເອີຍ ເຈົ້າກໍຄິດຄືກັນກັບຂ້ອຍບໍ່? ຕອນທີ່ພວກເຮົາໄປຂໍເມຍໃຫ້ລູກຂັນໄຊຢູ່ປາກເຊຫັ້ນ ຄືວ່າງ່າຍ ຮູ້ສຶກວ່າສະບາຍອົກສະບາຍໃຈດີ. ພໍ່ມັນເອີຍ ອັນໃດກໍດີໄປໝົດຫັ້ນລະ ຄັນສອງກ້ຳສອງຝ່າຍເຫັນດີເຫັນພ້ອມນຳກັນ. ແຕ່ລູກຊາຍນີ້ຕິ ຈັກຊິເຮັດແນວໃດ ຂ້ອຍລະຍັງຄິດບໍ່ທັນອອກເດ້. ແນວໃດກໍຢ່າ ມື້ອື່ນສອງເຖົ້າເຮົາຈັ່ງໄປເວົ້າໄປລົມນຳເພິ່ນລອງເບິ່ງ. ແມ່ມັນເອີຍ ໄວເດ້ແມ່ ເຈົ້າກໍໄດ້ ຈັກໜ້ອຍບໍ່ທັນທິດມີກັບປ້າສີຫັ້ນນະ. ໂອ້ຍ ເຖົ້າເອີຍ ເຊົ້າປານນີ້ຊິຟ້າວຫຍັງກະດັກກະດໍເກາະ. ບໍ່ຟ້າວແນວໃດ ຈັກໜ້ອຍເຂົາກໍໄປວຽກອື່ນກ່ອນຊັ້ນລະບໍ. ໄວໆໆ. ບໍ່ທັນເຂົາເດ້. ເຖົ້າ ຄືວ່າບໍ່ເຫັນຜູ້ໃດວະ? ໂອ້ ເດ້ ໂອ້ ສະບາຍດີລຸງມາກ. ສະບາຍດີ. ໂອ້ ມີວຽກຫຍັງເນາະມາແຕ່ເຊົ້າ? ໂອ້ ຄືວ່າລຸງກັບປ້ານີ້ນະ ຢາກມາລົມກັບທິດດີໜ້ອຍໜຶ່ງ ມີວຽກຢາກໂອ້ຢາກລົມນຳເພິ່ນຊັ້ນນະ. ໂອ້ ອັນອີລຸງເພິ່ນໄປທົ່ງໄປເບິ່ງງົວເພິ່ນແຕ່ເຊົ້າພຸ້ນນະ ເພິ່ນບໍ່ໄດ້ມາເຮືອນປານນີ້ນະ. ມີວຽກ ເຮັດແນວໃດເນາະ ຊັ້ນຊິໄດ້ພໍ້ເພິ່ນເນາະ ຊັ້ນເນາະ. ຄັນຊັ້ນເຂົ້າໄປຖ້າເພິ່ນຢູ່ໃນເດີ ຫຼານຊິໄປນຳເພິ່ນມາ. ເຈົ້າ ເຈົ້າ ເຈົ້າ. ຊັ້ນເຊີນເຂົ້າໄປໃນ. ເຈົ້າ ໄປເຖົ້າ. ເຊີນ ເຊີນໄປເລີຍ. ລຸງທິດດີ ລຸງທິດດີ. ອີ່ຫຍັງ? ມີແຂກມາຫາຢູ່ເຮືອນ. ຜູ້ໃດລະ? ອັນລຸງມາກກັບປ້າພອນ. ໂອ້ ເຂົາເຈົ້າຈະມີວຽກຢາກລົມກັບລຸງ. ເດັກນ້ອຍໄປເອີ້ນບໍ? ເຫັນເດັກນ້ອຍໄປເອີ້ນ. ແມ່ນ ໂອ້ ສະບາຍດີ ໄປຈັ່ງໃດມາຈັ່ງໃດນໍນີ້ເນາະ? ເຈົ້າ ສະບາຍດີ ສະບາຍດີ. ເອົາ ເຊີນນັ່ງ ເຊີນນັ່ງ ຕາມສະບາຍເດີ ຕາມສະບາຍ. ສະບາຍດີ ປ້າສີ. ສະບາຍ. ມີວຽກຫຍັງເນາະ ຈຶ່ງມາຮອດເຮືອນຮອດຊານໄດ້? ຄືວ່າພວກເຮົາສອງເຖົ້ານີ້ມາຮອດມາຫານີ້ ມີເລື່ອງຢາກມາປຶກສາຫາລື ມາໂອ້ມາລົມການສູ່ຂໍເລື່ອງຄວາມຮັກຄວາມມັກຂອງເດັກນ້ອຍເຂົາຫັ້ນແຫຼ້ວ. ໂອ້ ເວົ້າເລື່ອງສູ່ຂໍນີ້ຫວາ? ແມ່ນແລ້ວ. ຂ້ອຍວ່າໂຈະໄວ້ກ່ອນດີບໍ່? ເພາະລູກສາວຂ້ອຍອີນ້ຳຝົນນີ້ມັນກະຫາກະຮຽນຈົບ ແລະອີກຢ່າງໜຶ່ງລູກຊາຍຂອງພວກເຈົ້ານີ້ນະ ກະຮຽນຈົບ 2 ປີແລ້ວ ແຕ່ຂ້ອຍບໍ່ເຫັນວ່າລາວຊິເຮັດວຽກຫຍັງເປັນຊິ້ນເປັນອັນເລີຍ. ຂ້ອຍຢ້ານວ່າເອົາໄປແລ້ວເຂົາກໍຄົງຊິບໍ່ກຸ້ມກັນດອກ. ເລື່ອງນີ້ສອງເຖົ້າພວກຂ້ອຍກໍໄດ້ລົມກັນຢູ່. ຂ້ອຍຄິດວ່າຖ້າເດັກນ້ອຍເຂົາເອົາກັນ ໄລຍະທຳອິດນີ້ກໍຊິແມ່ນພວກເຮົານີ້ແຫຼະ ເປັນຜູ້ເບິ່ງຜູ້ແຍງເຂົາໄປກ່ອນ. ໂອ້ຍ ພອນເອີຍ ເຈົ້າຢ່າສູ່ເວົ້າໄປໄກຫຼາຍ ເວົ້າມໍ່ໆນີ້ນະ. ຖ້າມີການແຕ່ງງານແຕ່ງດອງຫັ້ນນະ ມັນກໍຕ້ອງມີການຢູ່ການກິນ ແລະເງິນທອງເດ ພວກເຈົ້າຊິເອົາມາແຕ່ໃສ? ອັນລູກຊາຍຂອງໂຕຫັ້ນນາ ບັກຊາຍຫັ້ນມັນກະເປັນຄົນດີ ແຕ່ວ່າ ແຕ່ເຮົາລະຄິດວ່າຢາກໃຫ້ເດັກນ້ອຍຫັ້ນ ມັນກໍ່ຮ່າງສ້າງໂຕໃຫ້ໝັ້ນໃຫ້ຄົງກ່ອນບໍ ຈຶ່ງໃຫ້ເຂົາເອົາກັນ ເຮົາວ່ານະ ເນາະເຖົ້າເນາະ. ອັນນີ້ນະ ເລື່ອງນີ້ນະ ສອງເຖົ້າພວກເຮົາກໍໄດ້ໂອ້ລົມກັນໄດ້ແລ້ວເນາະ. ຖ້າຫາກວ່າ ໂອ້ ລູກເຕົ້າຫັ້ນນະ ບຸນຮອດຍອດເຖິງກັນ ສ້າງຄອບສ້າງຄົວໄປແລ້ວເນາະ ເປັນເຮືອນເປັນຊານລານແປ້ນນີ້ ງົວຄວາຍປາຍເຂົາຕ່າງໆ ໄຮ່ນາຕາກ້າຫັ້ນ ທາງສອງເຖົ້າພວກເຮົາກໍຖືວ່າຊິມອບໃຫ້ລູກໃຫ້ເຕົ້າຫັ້ນ ເປັນທີ່ເຮັດທຳກິນຕໍ່ໄປຊັ້ນນະ. ບໍ່ ເຮົາບໍ່ໄດ້ໝາຍຄວາມວ່າແນວນັ້ນນະ ຄືຄວາມໝາຍແຕ່ເຮົາວ່າຢາກໃຫ້ເດັກນ້ອຍມັນເບິ່ງກັນໄປກ່ອນ ວ່າເຂົາມັກກັນແທ້ບໍ່ ຮັກກັນແທ້ບໍ່ຫັ້ນນະ ເບິ່ງກັນໄປກ່ອນບໍ່ດີບໍ່? ອັນງົວຄວາຍດ້າມສອງສາມໂຕນະ ຄ່າກິນມື້ດອງມັນກໍເບິດແລ້ວເດ້ ແລ້ວຍັງຄ່າສິນສອດທອງໝັ້ນ ຄ່ານ້ຳຕູ້ນ້ຳນົມ ແລ້ວພວກເຈົ້າມີເງິນຊັ້ນບໍ? ພວກເຈົ້າຊິເອົາມາແຕ່ໃສ? ຄືວ່າປັດຈຸບັນນີ້ນີ້ ຄະນະກຳມະການທາງເມືອງໄດ້ຮັບສະໝັກຊາວໜຸ່ມຜູ້ທີ່ມີອາຍຸແຕ່ 18 ຫາ 28 ປີ ເພື່ອເຂົ້າເປັນທະຫານພັນທະ. ແຕ່ວ່າຊາວໜຸ່ມຜູ້ທີ່ມີຄວາມສົນໃຈ ກໍຂໍເຊີນມາສະໝັກໄດ້ທີ່ຫ້ອງການບ້ານຂອງເຮົາເດີ. ຜູ້ທີ່ມາສະໝັກຈະຕ້ອງໄດ້ຜ່ານການກວດກາສຸຂະພາບ ລວມທັງປະຫວັດຢ່າງຈະແຈ້ງ ຈຶ່ງຈະໄດ້ຮັບເອົາເປັນທະຫານພັນທະໄດ້. ການປະກອບການເປັນພັນທະນີ້ຈະໃຊ້ເວລາ 2 ປີ ແລະ ຕະຫຼອດໄລຍະເວລາ 2 ປີນີ້ ຜູ້ກ່ຽວນີ້ຈະໄດ້ຮັບການຍົກລະດັບທາງດ້ານການເມືອງແນວຄິດ, ທາງດ້ານວັດທະນະທຳ, ທາງດ້ານວິຊາສະເພາະວິຊາຊີບ ແລະ ຍັງມີເງິນເດືອນໃຫ້ອີກ. ແລະ ນອກຈາກນີ້ ເມື່ອສຳເລັດໜ້າທີ່ເປັນພັນທະແລ້ວ ໄດ້ຮັບນະໂຍບາຍພິເສດຫຼາຍຢ່າງ ເຊັ່ນວ່າໄດ້ຮັບທຶນສິດໃນການສຶກສາຮ່ຳຮຽນ ຫຼື ໄດ້ຮັບວຽກເຮັດງານທຳຕາມສຳນັກງານອົງການ. ສະຫວັດສະດີ ມື້ນີ້ເປັນມື້ສັນ ວັນນີ້ເປັນວັນດີ ສີທິດທິພະພອນ ພະບໍວອນອົງວິເສດ ອາຕິເລກເຕໂສ ພະເທໂວ ອົງຜ່ານແຜ້ວ ພະສຸລິເຍດ ຍ້າຍເຂົ້າສູ່ລາສີ ຂຸນນາງ ແລະ ພໍ່ແມ່ເຖົ້າແກ່ແນວໂຮມ ບ້ານສໍ ແລະ ເມືອງສັງທອງ ຕົກແຕ່ງແລ້ວຈຶ່ງໄດ້ຍົກຍໍມາ ມາເປັນພາບາສີທຳມັງຄະລະສູ່ຂວັນເຈົ້າ ເຈົ້າຈະໄດ້ເຂົ້າສູ່ໄປຮ່ຳໄປຮຽນເປັນພັນທະ ປ້ອງກັນຊາດ ປ້ອງກັນປະເທດເຖົ້າ ແລ້ວຈຶ່ງຕ່າວກັບຄືນເຂົ້າສູ່ເມືອງ. ສັດທາເຮືອງທຸກດາວ ທຸກທ່ອງທ້າວ ທຸກທ່ອນທ້າວ ກໍໄດ້ເຂົ້າມາໂຮມ ຈຶ່ງມີພາບາສີຕົ້ນໃຫຍ່ ສໍ້ດອກໄມ້ ເຈົ້າຊອກຫາໃຜ? ຄືບໍ່ເຫັນນ້ຳຝົນມາ? ເປັນທານເຂົ້າຈານພານເຕັມພາ ມີທັງດອກຈຳປາບານ ຢູ່ມື້ເຊົ້າ ຄືວ່າຄືກັບເຈົ້າເດ້ເນາະ ເຂົ້າບານຢູ່ກາງກໍ ດອກຍໍແລະຫອມອ່ອນ ດອກຕອນແລະ ສາຍ ຈໍຈຸມຈີ ຄືບໍ່ໄດ້ເວົ້າເລື່ອງນີ້ໃຫ້ນ້ຳຝົນຟັງ ກິນນານອນພຳພ້ອມ ຫອມກິນກົວ ແມ່ນດອກນາງກາຍ ບານເຫຼືອຫຼາຍ ແມ່ນດອກສະໝັງ ມາເປັນພາບາສີທຳມັງຄະລະສູ່ຂວັນເຈົ້າ ເຈົ້າຈະໄດ້ເຂົ້າສູ່ໄປຮ່ຳໄປຮຽນເປັນພັນທະ ປ້ອງກັນຊາດ ປ້ອງກັນປະເທດເຖົ້າ ແລ້ວຈຶ່ງຕ່າວກັບຄືນເຂົ້າສູ່ເມືອງ. ວ່າມາເດີຂວັນເອີຍ ຂວັນເອີຍ ຢູ່ເຮືອນຢູ່ຊານເດີ ຄຸນພະແກ້ວພະບາງ ຄຸນພະປັນຍາບາລະມີ 30 ທັດ ຈົ່ງມາເປັນກຳແພງເພັດເຈັດຊັ້ນ ຄົນຕໍ່ສູ້ຝູງໝູ່ພີມານມີໄຊຊະນະ. ຂ້າພະເຈົ້າໃນນາມຕາງໜ້າໃຫ້ຊາວບ້ານຊໍ ເມືອງສັງທອງ ຂໍສະແດງຄວາມຂອບອົກຂອບໃຈມາຍັງທຸກພາກສ່ວນທີ່ໄດ້ໃຫ້ການສະໜັບສະໜູນ ໂດຍສະເພາະແມ່ນປະຊາຊົນຊາວບ້ານຊໍຂອງພວກເຮົາ ຍາມໃດກໍໃຫ້ການປະກອບສ່ວນຕໍ່ອຳນາດການປົກຄອງຂອງພວກເຮົາຕະຫຼອດມາ. ຕໍ່ໄປຂໍເຊີນທ່ານພັນຕີ ຈັນທອນ ຮອງຫົວໜ້າກອງບັນຊາການທະຫານເມືອງສັງທອງ ຂໍຮຽນເຊີນ. ສະບາຍດີພໍ່ແມ່ພີ່ນ້ອງຊາວບ້ານຊໍ. ການສ້າງສາພັດທະນາປະເທດຊາດ ມັນຕ້ອງໄດ້ໄປຄຽງຄູ່ກັບການປົກປັກຮັກສາຄວາມໝັ້ນຄົງຂອງຊາດ. ສະນັ້ນ ພົນລະເມືອງລາວທຸກຄົນ ໂດຍບໍ່ຈຳແນກເຊື້ອສາຍ, ເຜົ່າຊົນ, ຖານະທາງດ້ານເສດຖະກິດ, ສັງຄົມ, ນອກຈາກປະຕິບັດສິດ ແລະ ໜ້າທີ່ຂອງຕົນແລ້ວ, ຍັງຕ້ອງໄດ້ປະຕິບັດພັນທະຕາມລັດຖະທຳມະນູນ ແລະ ກົດໝາຍແຫ່ງ ສປປ ລາວ ໄດ້ກຳນົດໄວ້. ຜ່ານການກວດກາຂອງຄະນະກຳມະການທະຫານພັນທະຂັ້ນເມືອງ ໂດຍກວດກາສຸຂະພາບປະຫວັດ ເຫັນວ່າທ້າວສົມຊາຍ ລູກລຸງມາກ ແລະ ປ້າພອນ, ອີກຜູ້ໜຶ່ງຄືທ້າວນ້ອຍ ລູກລຸງຈານ ແລະ ປ້າຜິວ ເປັນຜູ້ທີ່ໄດ້ຜ່ານການຄັດເລືອກ. ສະນັ້ນ ອີກເທື່ອໜຶ່ງ ຕາງໜ້າໃຫ້ກອງບັນຊາການທະຫານເມືອງສັງທອງ ຂໍຊົມເຊີຍ ແລະ ຂໍຕ້ອນຮັບສະມາຊິກໃໝ່ຂອງກອງທັບປະຊາຊົນລາວຢ່າງສຸດໃຈ. ຂໍຊົມເຊີຍ. ລູກເອີຍ, ຕັ້ງມົກຕັ້ງໃຈຮ່ຳຮຽນເດີ, ເລື່ອງອື່ນບໍ່ຕ້ອງເປັນຫ່ວງ. ຢ່າລືມສົ່ງຂ່າວຫາພໍ່ແມ່ແດ່ເດີ. ໄກພໍ່ໄກແມ່ແລ້ວ, ລູກຮັກສາສຸຂະພາບແດ່. ເຈົ້າ, ພໍ່, ແມ່, ລູກຊິຕັ້ງໃຈຮ່ຳຮຽນ. ພໍ່ແມ່ບໍ່ຕ້ອງເປັນຫ່ວງລູກດອກ. ລູກເອົາຕົວລອດໄດ້. ໄປລູກ. 3 ປີ 3 ປີ ໄປເປັນລູກເຂີຍແມ່ເຖົ້າກໍໄດ້ ໄປຕັດຕາມໄຖ. ພໍ່, ແມ່, ອ້າຍຊາຍເດ? ອ້າວ ຝົນ, ລູກຫາກໍມາຫວານີ້? ລູກຫາແຕ່ຮູ້ຂ່າວກັບອ້າຍຕຸ້ຍມື້ເຊົ້ານີ້ ເພາະສອງສາມມື້ຫຼັງ ລູກໄດ້ໄປຢາມພີ່ນ້ອງຢູ່ໃນເມືອງພຸ້ນ ລູກກໍຟ້າວມາເລີຍ. ຊາຍໄປຂຶ້ນລົດແລ້ວເດ້ລູກ. ຫັ້ນເດ້ ໄປຫາອ້າຍແມ້. ໂດຍແມ່. ໄປຫາອ້າຍໄວ້ ອ້າຍຊິຂຶ້ນລົດແລ້ວຫັ້ນ. ໄປ. ເຈົ້າ ພໍ່. ອ້າຍຊາຍ. ອ້າວ ຝົນ. ອ້າຍຊາຍ ເປັນຫຍັງອ້າຍຈຶ່ງບໍ່ບອກນ້ອງແດ່ ວ່າອ້າຍຊິໄປເປັນທະຫານພັນທະ? ເອີ ຝົນ, ອ້າຍຂໍໂທດເດີທີ່ບໍ່ໄດ້ບອກເລື່ອງນີ້ກັບນ້ອງ. ອ້າຍຊາຍ, ເຖິງອ້າຍຊິຕັດສິນໃຈຈັ່ງໃດກໍຕາມ, ແຕ່ນ້ອງກໍຍັງເຄົາລົບການຕັດສິນໃຈຂອງອ້າຍຢູ່ສະເໝີ. ແຕ່ນ້ອງຂໍຢ່າງດຽວ, ຂໍໃຫ້ອ້າຍເຂົ້າໃຈນ້ອງໄດ້ວ່າ ໃນຊີວິດນີ້ ຫົວໃຈຂອງນ້ອງມີແຕ່ອ້າຍພຽງຄົນດຽວ. ອ້າຍຊາຍ. ະໝັກໃຈ ໄປເພື່ອອຸດົມການ ເປັນທະຫານກອງທັບປະຊາຊົນ ອຸທິດກາຍຍາ ເພື່ອພັນທະປ້ອງກັນພື້ນແຜ່ນໄທ ໃຫ້ຊາດລາວຮຸ່ງເຮືອງໃສໝັ້ນຍືນນານ. ໂບກມືລາຖິ່ນຖານບ້ານນາ ຈາກຂວັນຕາທີ່ຮັກສຸດຫ່ວງຫາ. ໂອ້ຄົນດີ ຈົ່ງສຸຂີ ຄອຍໃຫ້ກຳລັງໃຈ ສິ້ນພັນທາ ອີກບໍ່ນານຈະກັບຄືນມາ. ໜຶ່ງ ສອງ ສາມ ສີ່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 . ເຮົາເປັນທະຫານ ເປັນລູກຫຼານຂອງປະຊາຊົນ ນັກຮົບທຸກຄົນ ອຸທິດຕົນເພື່ອຊາດປະຊາ ລະບຽບວິໄນ ແຂງແກ່ນເໜືອກວ່າເຫຼັກກ້າ ນັບຖືຟັງຜູ້ບັນຊາ ຜູ້ພັດທະນາ ຝຶກຝົນຮ່ຳຮຽນ. ເຮົາເປັນທະຫານ ເປັນລູກຫຼານຊາດວີລະຊົນ ນັກຮົບທຸກຄົນ ກໍ່ສ້າງຕົນດ້ວຍໃຈພາກພຽນ ໝູ່ສາມັກຄີ ເພີ່ມທະວີການອ່ານການຂຽນ ເອົາແນວທາງນັ້ນເປັນເບົາສຽນ ຖອດຖອນແອບຮຽນເປັນປະຈຳ ເປັນທະຫານນັ້ນແຫຼະເປັນຫົວຂອງຊາດ ເປັນທະຫານນັ້ນແຫຼະເປັນສາຍສະກາຍ ເຖິງຈະຕາຍໄປຫຼາຍສາຍຊາດທະຫານ ທະຫານບໍ່ເຄີຍໄຫວຫວັ່ນ ຕໍ່ຝຸງບ້ານທີ່ຫວັງຮາວີ ເຮົາເປັນທະຫານ ເປັນລູກຫຼານຂອງຊາດປະຊາ ເຮົາຂານອາສາ ຢືນແຖວໜ້າເປັນສາຍສະຕຣີ ເຂັ້ມແຂງອົດທົນ ອຸທິດຕົນດ້ວຍກຽດສັກສີ ເພື່ອພື້ນແຜ່ນດິນຕອນນີ້ຈະເລີນເຮືອງສີຖາວອນ. ແລະ ສຸກສຶກສາ ເປັນທະຫານນັ້ນແຫຼະເປັນຫົວຂອງຊາດ ເປັນທະຫານນັ້ນແຫຼະເປັນສາຍສະກາຍ ເຖິງຈະຕາຍໄປຫຼາຍສາຍຊາດທະຫານ ທະຫານບໍ່ເຄີຍໄຫວຫວັ່ນ ຕໍ່ຝຸງມານທີ່ຫວັງຮາວີ ເຮົາເປັນທະຫານ ເປັນລູກຫຼານຂອງຊາດປະຊາ ເຮົາຂານອາສາ ຢືນແຖວໜ້າເປັນສາຍສະຕຣີ ເຂັ້ມແຂງອົດທົນ ອຸທິດຕົນດ້ວຍກຽດສັກສີ ເພື່ອພື້ນແຜ່ນດິນຕອນນີ້ຈະເລີນເຮືອງສີ. ນີ້ແມ່ນຫຼັກການມ້ຽນມັດເຄື່ອງຂອງເນາະ ຫຼັກການພັບຜ້າຫົ່ມ. ບັນດາສະຫາຍເຂົ້າໃຈບໍ່? ເຂົ້າໃຈ. ໃຫ້ເຮົາຊ່ວຍບໍ່ ສະຫາຍ? ຊ່ວຍກໍຊ່ວຍ. ຊ່ວຍເອົາໜ້ອຍຕິ. ໄປ. ຂອບໃຈສະຫາຍເດີທີ່ຊ່ອຍເຮົາພັບຮົ່ມຢູ່ໃນຫ້ອງນະ. ບໍ່ເປັນຫຍັງສະຫາຍ. ເຮົາເອງກໍຂອບໃຈໂຕຄືກັນ. ເຮົາຊື່ຕຸ້ຍ ໂຕເດຊື່ຈັ່ງໃດ? ສົມຊາຍ. ສ່ວນເຮົາເອງກໍຊື່ວ່າຈອຍ. ຍິນດີທີ່ຮູ້ຈັກກັບພວກໂຕທັງສອງ. ເອີ ຈອຍ ໂຕເປັນຄົນທ້ອງຖິ່ນເດີ? ຄົນເຊ. ເປັນຄົນທ້ອງຖິ່ນໃດ? ເຮົາຕັ້ງຄົນແຂວງວຽງຈັນ. ເອີ ຊາຍ ອັນໂຕເປັນຄົນທ້ອງຖິ່ນເດີ? ກອງຮ້ອຍສີ່ ແຖວຕັ້ງ ແຖວ. ກອງ ແຖວ ຈັດ ເຊົາ ຊ້າຍ ຫຶ ສະດຸມລະຊ້າຍ ພັກ. ຜ່ານໄປ 1 ຊົ່ວໂມງເມື່ອກີ້ນີ້ ຖືວ່າອາຈານໄດ້ເຮັດແບບຢ່າງໃຫ້ບັນດາສະຫາຍເບິ່ງກ່ຽວກັບການແຊມກາຍ. ເຂົ້າມາຊົ່ວໂມງນີ້ ຖືວ່າບັນດາສະຫາຍແຊມກາຍແລ້ວ. ດັ່ງນັ້ນ ຈຸດປະສົງຄາດໝາຍຂອງການແຊມກາຍນີ້ ອັນທີໜຶ່ງ ຈຸດປະສົງຂອງມັນເພື່ອຫຍັງ? ເພື່ອດັດແປງສີສັນພູມິປະເທດໃຫ້ມັນຖືກຕ້ອງ ຫຼືວ່າຄ້າຍຄືກັບພູມິປະເທດຕົວຈິງ. ອັນທີສອງ ເພື່ອໃຫ້ສັດຕູສັງເກດເຫັນເຮົາໄດ້ແຕ່ໄກໄດ້ຍາກ. ຄາດໝາຍ ພາຍຫຼັງບັນດາສະຫາຍຮຽນແລ້ວ ບັນດາສະຫາຍຕ້ອງແຊມກາຍໃຫ້ມັນຖືກ ແລະ ເໝາະສົມກັບພູມິປະເທດຕົວຈິງ. ອັນນັ້ນແມ່ນຈຸດປະສົງຄາດໝາຍຂອງບົດ. ສະບາຍດີ ພໍ່ ແລະ ແມ່ທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ລູກໄດ້ອອກຈາກບ້ານມາກໍເປັນເວລາ 3 ເດືອນແລ້ວ, ແຕ່ກໍຍັງບໍ່ໄດ້ສົ່ງຂ່າວຫາພໍ່ແມ່ເລີຍພຽງຄັ້ງດຽວ. ພໍ່ແມ່ສະບາຍດີບໍ່? ຜ່ານການຝຶກແອບຮ່ຳຮຽນໃນ 3 ເດືອນ, ລູກເອງກໍໄດ້ຮຽນຮູ້ຫຼາຍຢ່າງ. ມື້ອື່ນເຊົ້າແມ່ນມື້ສຸດທ້າຍຂອງການໄປຍິງເບຍ ເພື່ອປິດສາກໃນການຮ່ຳຮຽນ ແລະ ຫຼັງຈາກນັ້ນ ທາງໂຮງຮຽນຈະສັບຊ້ອນໃຫ້ໄປປະຈຳການຢູ່ແຕ່ລະທ້ອງຖິ່ນ. ລູກເອງກໍຍັງບໍ່ຮູ້ເລີຍວ່າ ຕົນເອງຈະຖືກໄປສັບຊ້ອນຢູ່ໃສ. ເອົາໄວ້ບາດລູກຮູ້ບ່ອນປະຈຳການແລ້ວ, ລູກຈະສົ່ງຂ່າວຫາພໍ່ ແລະ ແມ່ອີກ. ສຳລັບຝົນ, ຂໍໃຫ້ພໍ່ ແລະ ແມ່ຊ່ວຍປິດເລື່ອງນີ້ໄວ້ກ່ອນ. ເອົາໄວ້ລູກສະບາຍໃຈຫຼາຍກວ່ານີ້ ແລ້ວລູກຈະສົ່ງຂ່າວເຖິງຝົນເອງ. ຄິດຮອດ ແລະ ເປັນຫ່ວງພໍ່ກັບແມ່ຢູ່ສະເໝີ. ຈາກລູກສົມຊາຍ. ວຽງຈັນ ວັນທີ 5 ເດືອນ 11 1999. ເຖົ້າ, ລູກຊາຍເຮົານີ້ໃຈແຂງຄືພໍ່ເນາະ. ກະທຳມະດາແຫຼະແມ່ມັນເອີຍ ເປັນທະຫານນະ ມັນກະຕ້ອງໃຈເຂັ້ມແຂງແດ່. ເອົ້າ ເຖົ້າ ມັນໃຜມາພຸ້ນນະ? ຝົນຕົວະຫັ້ນ. ເຂົ້າມາພີ້ໃນພີ້ລູກ ຝົນເອີຍ ເຂົ້າມາລູກ ເຂົ້າມາລູກເອີຍ ມາໃນພີ້. ເຊີນນັ່ງລູກ ເຊີນນັ່ງ. ສະບາຍດີພໍ່. ສະບາຍດີແມ່. ສະບາຍດີລູກ. ລູກເອົາໝາກກ້ວຍມາຕ້ອນ. ໂອ້ຍ ເຈົ້າຊິຫຍຸ້ງຍາກເອົາມາເຮັດຫຍັງລູກ ຢູ່ເຮືອນເຮົາກໍມີ. ເຊີນກິນນ້ຳລູກ. ຂອບໃຈແມ່. ພໍ່ ແມ່ ອ້າຍຊາຍບໍ່ໄດ້ສົ່ງຂ່າວມາແດ່ບໍ່? ບໍ່ເດ້ລູກ ຊາຍບໍ່ໄດ້ສົ່ງຂ່າວມາຫາພໍ່ແມ່ດົນແລ້ວ. ແມ່ກໍຊິຖາມລູກຄືກັນ ວ່າລູກໄດ້ຮັບຂ່າວຊາຍຫຼືບໍ່? ອ້າຍຊາຍກໍບໍ່ໄດ້ສົ່ງຂ່າວຫາລູກຄືກັນແມ່. ນີ້ນະລູກ ພໍ່ຄິດວ່າຊາຍອາດຈະຫຍຸ້ງຍາກນຳການຮ່ຳການຮຽນ. ບໍ່ດົນຊາຍກໍຊິສົ່ງຂ່າວມາດອກ ລູກບໍ່ຕ້ອງເປັນຫ່ວງເດີລູກເດີ. ໂດຍ. ເຊີນເຂົ້າມາ. ຮຽນທ່ານຮ້ອຍເອກສົມໃຈ, ນີ້ແມ່ນສະຫາຍສົມຊາຍ ຖືກນຳສົ່ງລົງມາຢູ່ກອງຮ້ອຍຂອງພວກເຮົາ. ໄດ້. ເຊີນພໍ່ຊາຍນັ່ງ. ດີແລ້ວທີ່ສະຫາຍໄດ້ຖືກສົ່ງລົງມາຢູ່ກົມກອງຂອງພວກເຮົາ. ດຽວນີ້ກົມກອງຂອງພວກເຮົາກໍຍັງຂາດກຳລັງຢູ່. ມື້ນີ້ສະຫາຍກໍເດີນທາງມາເມື່ອຍນະ, ໃຫ້ສະຫາຍໄປພັກຜ່ອນກ່ອນ. ສ່ວນໜ້າທີ່ວຽກງານແຫຼະ ພວກເຮົາຊິມອບໝາຍໃຫ້ຕາມທີຫຼັງເນາະ ສະຫາຍເສນາເນາະ. ເຈົ້າ ແມ່ນແລ້ວ. ສະຫາຍຄຳຕາ ພາສະຫາຍສົມຊາຍໄປພັກຜ່ອນກ່ອນ. ຮັບ. ກໍມີ ຈມ ຈົດໝາຍສົ່ງລົງວັນທີຮຽບຮ້ອຍ ຈມ ນ້ອຍຈາກຊາວນາ ແລະ ສຳລັບຈົດໝາຍສະບັບນີ້ ຂຽນມາຈາກກຸ່ມຊາວບ້ານນາ ຂໍຟັງເພງລານ້ອງໄປພັນທະ. ສຳລັບຜົນງານເພງທີ່ຈະດັງອອກໄປນີ້ ຂໍມອບໃຫ້ແກ່ອ້າຍທະຫານພັນທະທີ່ກຳລັງປະຕິບັດໜ້າທີ່ວຽກງານ ເປັນຮົ້ວປ້ອງກັນຂອງຊາດໝົດທຸກຄົນ. ຖ້າໄດ້ຟັງແລ້ວໃຫ້ຄິດເຖິງກຸ່ມຊາວບ້ານນາແດ່ເດີ ບອກວ່າຄິດຮອດຫຼາຍ. ທະຫານພັນທະຕ້ອງມານອນໜາວຢູ່ຊາຍແດນ ອາຫານການກິນຈັກ ສະຫາຍຊາຍ ສະຫາຍຊາຍ ສະຫາຍຊາຍ. ມີຫຍັງຫວາ ສະຫາຍຄຳຕາ? ບໍ່ມີຫຍັງດອກ ຄືວ່າເຮົາຢາກຊວນສະຫາຍໄປຊ່ວຍວຽກເຮືອນພໍ່ຮັກເຮົາ ສະຫາຍພໍຊິໄປນຳໄດ້ບໍ່? ໄປກໍໄປຕິ ເຮົາກໍເຫງົາຢູ່ນີ້. ໄປ ໄປ ກາງຄືນຕ້ອງເອົາດາວມາເປັນເພື່ອນຄາຍເຫງົາ ຈົນດາວລັບລອຍໄກຕາ ນອນຄຸ້ມຄອງຕາງຕຶກຍັງໄຫວ ເສື່ອນອນພື້ນໃຫຍ່ ຕ້ອງອາໄສໄວ້ໝູ່ປຶກສາ ເອົາຟ້າເປັນມຸ້ງກັນຍຸງຍາມ ຈັ່ງໃດຕາ? ອ້າວ ໃສວ່າຊິມີມືອ່ອນມາກ່ຽວເຂົ້າຊ່ອຍອ້າຍນີ້ນາ? ຮະ? ອ່ອນສ່ຳນີ້ຍັງບໍ່ພໍຫວາ? ໂອ້ຍ ເຈົ້າກໍໄດ້ 10 ຊິອ່ອນ 20 ຊິອ່ອນ ມັນກໍຊິທໍ່ແມ່ເຈົ້າເຮືອນຈັກເທື່ອເນາະ. ອັນນີ້ກໍອ່ອນຄືກັນ ຫາກໍຈົບມາໃໝ່ໆ. ນີ້ແມ່ນສະຫາຍຊາຍ ເພິ່ນເປັນທະຫານໃໝ່ມາປະຈຳຢູ່ບ້ານຂອງພວກເຮົາ. ສະບາຍດີເບິດທຸກຄົນ. ກໍດີແລ້ວເດ້ຊັ້ນນະ ມາ ລົງມາກ່ຽວເຂົ້າຊ່ອຍກັນມາ. ມາ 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 ມາ. ເອົາ ມີຫຍັງກໍກ່ຽວຊ່ອຍກັນເນາະ. ພໍ່ເຖົ້າເອີຍ ລູກຫຼານເຂົາເຈົ້າມາກ່ຽວເຂົ້າຊ່ອຍຈັ່ງຊີ້ ເຈົ້າກໍຂຶ້ນເມືອພັກຜ່ອນໜ້ອຍໜຶ່ງກ່ອນໄປ. ເອົາ ຈັກໜ້ອຍກ່ອນ ຄ່ອຍຊ້ຳໜ້ອຍໜຶ່ງກ່ອນ ແລ້ວຄ່ອຍຊິຂຶ້ນເມືອ. ພໍ່ໃຫ້ລູກກ່ຽວຊ່ອຍເນາະ ພໍ່ໄປພັກຜ່ອນກ່ອນຊະເນາະ. ເອົາ ຊ່ວຍກັນເນາະ. ແມ່ເຖົ້າ ເປັນຈັ່ງໃດ ເຂົ້າປີນີ້ໄດ້ຫຼາຍກວ່າປີກາຍບໍ່ແມ່ເຖົ້າ? ໂອ້ ເຂົ້າປີນີ້ແນ່ນອນໄດ້ຫຼາຍກວ່າປີກາຍນີ້ລູກ ເພາະວ່າປີກາຍນີ້ຈັກມັນລົ້ມ ແລະນ້ຳແຊ່ແດ່ເນາະ ມັນອອກໜໍ່. ປີນີ້ເຂົ້າບໍ່ລົ້ມ ເປັນໝາກດີ. ລູກກໍໝັ່ນມາເດີ ບັດກ່ຽວເຂົ້າກ່ຽວນ້ຳແລ້ວລະ. ໂດຍ. ພາໝູ່ພາຄູ່ມາ ແມ່ຊິຕົ້ມໄກ່ໃຫ້ກິນ ກິນກັບເຂົ້າໃໝ່ແຊບເດ້. ໂດຍ ໂດຍ ຂອບໃຈ. ເຮົາເປັນລູກຊາວນາ ມາແບກກັນໄຖໄລ່ຄວາຍລົງທົ່ງ ຫາກິນຢູ່ຕາມປ່າດົງ ຫາກິນຢູ່ຕາມປ່າດົງ ເມື່ອຟ້າຄ່ຳລົງຄົງອວຍໜ້າໄປຫາເຮືອນ ໃຜວ່າຢູ່ບ້ານນາ ສົດຊື່ນຈິດໃຈ ຫຼືວ່າປ່ຽວກາຍາ ບ້ານນາມີເຂົ້າມີປາ ບ້ານນາມີເຂົ້າມີປາ ແມ່ນມຸງເຮືອນມຸງຫຍ້າ ລົມພັດເຢັນສະບາຍ ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ ເຮ້ເຮ້ເຮ້. ເອົາ ກ່ຽວ ກ່ຽວ ກ່ຽວ. ໄປດຽວນີ້ແຫຼະ. ນະ ປາເຂົ້າມາແລ້ວພໍ່. ເຂົ້າມາ ໄປຫຍັບເຂົ້າລູກ ຫຍັບເຂົ້າໝູ. ນັ່ງລົງ. ເອົາ ສາຍ ສາຍ ມາຟັງພີ້ໄວ້. ເອົາ ນັ່ງເນາະ. ນັ່ງ ນັ່ງ. ໄອ້ ເຂົ້າຈ້ຳແທ້. ເຊີນ ເຊີນ ເຊີນ. ມາ ມາ ຕາມສະບາຍເດີ. ວ່າຄືມາທ້ອນກັນແຕ່ຢູ່ບ່ອນດຽວ ກໍຕິບເຂົ້າເອົາມາພີ້ໄດ້ໄໝ? ນີ້ແມ່ມັນ ເຈົ້າກໍໄປຊອກແນວມາແກ້ຄາວເລີຍໂດ ຈັກບາດນີ້. ເຈົ້າຫັ້ນແກ້ຄາວຊຸມື້ຊຸມື້ ພານ້ອງພານຸ່ງກິນເຂົ້າກິນນ້ຳກ່ອນເດ້. ໂອ້ຍ ກໍທຳມະດາ ແນວແຂກມາຢາມເຮືອນເນາະຕາ. ໂອ້ຍ ຢ່າງຫັ້ນແຫຼະ. ເອົາ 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 ຕາມໃຈຊະ. ເອົາ ເອົາ ລົງມືເລີຍເດີ. ເອົາເລີຍ ຕາມໃຈເດີ. ຕາມສະບາຍເດີ. ຕາມອັດທະຍາໄສເດີ. ເອົາ. ເຮົາຢາກກິນຫົວໄກ່. ຫຼານຢາກກິນຫົວໄກ່ຫວາ? ໂອ້ຍ ເດັກນ້ອຍກິນຫົວໄກ່ບໍ່ໄດ້ ມັນຄະລຳ. ເຫັນບໍ່ ຫົວໄກ່ກໍບໍ່ມີຊີ້ນ ເອົາໄວ້ພໍ່ຕູ້ກິນເນາະ. ໄກ່ໃຫ້ຂາບັກໃຫຍ່ໆ ຂາໂຕ້ງພຸ້ນນະ ເບິ່ງ. ນີ້ ນີ້ ນີ້. ໂອ້ ໃຫ້ແມ່ຕູ້ແຫ່ນກ່ອນບໍ? ຮະ? ເອົາບໍ່? ນະ ເອົາ ເອົາ ກ່ຽວເອົາ. ເອົາໂລດ ເອົາໂລດ ເອົາໂລດ. ຄຽດແລ້ວ. ຫວາຍ ແຫ່ນໂລດຕົວະ. ຍິ້ມອີກ. ຕາມທຳມະດາ ແມ່ມັນເດີ ເອົາກ່ອນລະເວີຍ. ເອົາ ເອົາ ເຈົ້າເອົາກ່ອນຊະ. ໂອ້ ຄ ໄກ່ ຄືວ່ານັ່ງເສີຍຢູ່. ເອົາ ເປັນຈັ່ງໃດສາຍ ລົງມາຢູ່ບ້ານນີ້ກະມີຜູ້ລຶ້ງຜູ້ເຄີຍ ຜູ້ຮັກຜູ້ແພງ ພໍຢູ່ໄດ້ໄປເປັນບໍ່ ຢູ່ບ້ານເຮົານີ້ເປັນຈັ່ງໃດ? ໂດຍພໍ່ ລູກກະຫາກໍມາຢູ່ໃໝ່ເນາະ ໃດບໍ່ຄັກບໍ່ແນ່ກະໃຫ້ພໍ່ຊ່ວຍສັ່ງຊ່ວຍສອນລູກຕື່ມອີກ ມີຫຍັງກະເອີ້ນໃຊ້ລູກໂລດ ອ້າຍເອື້ອຍກະຄືກັນເດີ. ໂອ້ ບໍ່ເປັນຫຍັງດອກ. ນັ້ນ ເຢັນອີກລະ ໜ້ອຍໜຶ່ງ ປູ້ເນາະ ແກ້ໜາວ ແກ້ໜາວ ເອົາເລີຍ ເອົາເລີຍ ເອົາເລີຍ. ໂອ້ ເປັນຕົ້ນ ມ່ວນຫຼາຍ ມາພົບໜ້າພົບຕາກັນ. ໄດ້ ບໍ່ເປັນຫຍັງ ເວົ້າຫຼາຍເດ້ ເດີ ໄດ້. ອ້າຍຄຳຕາ ພໍ່ຮັກຂອງອ້າຍເພິ່ນຄືໄດ້ຫຼຽນຫຼາຍແທ້? ໂອ້ ຄືວ່າອີ່ພໍ່ລາວເປັນນັກຮົບເກົ່າຫັ້ນນະ ແຕ່ສະໄໝຈັກກະພັດເຂົ້າມາຮຸກຮານປະເທດເຮົາ. ໂອ້ ເດ້ ອີ່ພໍ່ມາແລ້ວເດ້ຫັ້ນນະ. ຍ່າງມັນ ໂອ້ ມາ ພໍ່ ມາ ມານັ່ງຜິງໄຟ ເອົາເດີ ກິນຈີ່ມັນ. ເຊີນ ເຊີນ ເຊີນ. ພໍ່ເອົາຈັກຈ່ອງລະ? ໂອ້ ຂອບໃຈ ພໍ່ລູກເອົາຊະ ຂອບໃຈ. ໂອ້. ພໍ່ ໄດ້ຍິນອ້າຍຄຳຕາເວົ້າສູ່ຟັງວ່າ ພໍ່ແມ່ນທະຫານແຕ່ສະໄໝຕໍ່ຕ້ານພຸ້ນຫວາພໍ່? ແມ່ນແຫຼະ ອັນທີ່ວ່າພໍ່ເລົ່າ ອັນບັ້ນລົບຜາທີຍາມໃດນະ ຂ້ອຍໄດ້ຍິນແລ້ວຂ້ອຍນ້ຳຕາໄຫຼຍາມນັ້ນ. ທີ່ຈິງນີ້ຢາກໃຫ້ພໍ່ນີ້ເພິ່ນເລົ່າສູ່ຟັງແດ່ ເລື່ອງອະດີດເປັນແນວໃດແນວໃດຫັ້ນນາ ພໍ່ເປັນຂວັນຫູຂວັນຕາໃຫ້ລູກໃຫ້ຫຼານກໍດີເດ້. ໂອ້ ຄືຊິເປັນເລື່ອງທີ່ໜ້າສົນໃຈແທ້ໆເນາະພໍ່ເນາະ ເລົ່າໃຫ້ລູກຟັງແດ່ພໍ່. ຄັນວ່າພວກລູກບໍ່ເບື່ອຫູຟັງຜູ້ເຖົ້າເລົ່າເລື່ອງ ຊິເລົ່າບາງເລັກນ້ອຍໃຫ້ຟັງ. ຊັ້ນຢາກເວົ້າໃຫ້ພວກລູກຮູ້ນຳກັນຄືແນວນີ້ ຄືດັ່ງຮູ້ນຳກັນແລ້ວວ່າ ປີ 1964 ຈັກກະພັດໄດ້ເປີດບັ້ນລົບສອນໄຊ 1 ສອນໄຊ 2 ແລະ 65 ເປີດບັ້ນລົບທະນົງຄຽດ, 67 ເປີດບັ້ນລົບສາມັກຄີ, 68 ເປີດບັ້ນລົບ ODN ແລະ ບັ້ນເຄື່ອນໄຫວບຸກຕີພູກູດ, 69 ແມ່ນບັ້ນລົບພູກຽດ. ໂດຍສະເພາະຢ່າງຍິ່ງມາເຖິງປີ 1969 ຈັກກະພັດໄດ້ເພີ່ມທະວີກຳລັງໃນຮອບດ້ານ ເປັນຕົ້ນທາງດ້ານໜ້າດິນທະຫານລາບ ນັບຕັ້ງແຕ່ 50 ເຖິງ 70 ກອງພັນ. ໃນນີ້ມີທະຫານເລວຮັບຈ້າງ 50 ກອງພັນ ແລະ ປືນໃຫຍ່ໜ້າດິນ ນັບແຕ່ 105 120 155 ແລະ ຈາກນີ້ມັນຍັງໄດ້ເພີ່ມທະວີທາງອາກາດ ແຕ່ລະວັນບໍ່ຕ່ຳກວ່າ 300 ຖ້ຽວລຳ ເພື່ອຂົນເອົາລະເບີດ ຈະແມ່ນບົມບີ ນາປານ ຟົດສະຟໍ ເຄມີ ແລະ ບົມແຕກຊ້າ ເອີ້ນວ່າບົມເວລາ. ແລະ ຍິ່ງກວ່ານັ້ນ ມັນນຳເອົາບົມຂະໜາດໃຫຍ່ 250 ຫາ 500 ກິໂລ ເພື່ອອັນຍິງ ແລະ ເຜົາຜານເຂດປົດປ່ອຍ ແນໃສ່ເຮັດໃຫ້ເຂດປົດປ່ອຍສູນຫາຍ, ປະຊາຊົນບໍ່ມີບ່ອນພັກພາອາໄສ, ວັດວາອາຮາມແມ່ນຖືກທຳລາຍ ເພື່ອບຸກໂຈມຕີເຂດປົດປ່ອຍຂອງພວກເຮົາ. ມັນໄດ້ໃຊ້ຍົນຍຸດທະສາດ B-52 ທີ່ບໍ່ເຄີຍມີມາ ເພື່ອຍິງຖະຫຼົ່ມເຂດທົ່ງໄຫຫີນຊຽງຂວາງ, ແນໃສ່ປະຕິບັດສາມກ້ຽງ, ທຳລາຍກ້ຽງ, ຈູດກ້ຽງ, ດັບສູນໃຫ້ກ້ຽງ. ເມື່ອສະພາບການມັນໜັກໜ່ວງ ແລະ ເປັນໄປຄືແນວນັ້ນ, ຫາກວ່າບໍ່ສາມາດເອົາຊະນະຈິດໃຈອັນກ້າກັ່ນຂອງປະຊາຊົນ ແລະ ກອງທັບ, ເດືອນ 2 ປີ 70 ພວກເຮົາສາມາດຕີທັບມ້າງບັ້ນລົບພູກຽດໄດ້ ແລະ ກໍຍຶດໄດ້ທົ່ງໄຫຫີນ. ອັນນີ້ແມ່ນວ່າມາຈາກເຫື່ອແຮງ ແລະ ຈິດໃຈຂອງກອງທັບ ແລະ ປະຊາຊົນພວກເຮົາ ທີ່ໄດ້ມີຄວາມຕັດສິນໃຈເດັດດ່ຽວໜຽວແໜ້ນ ເພື່ອຮັກສາປິຕິພູມ, ຮັກສາຄວາມເປັນເອກະລາດຂອງຊາດ. ທ້າວ. ຂ້ອຍວ່າຢຸດມາພັກຜ່ອນສາກ່ອນບໍ່ ປ່ອຍໃຫ້ລູກໃຫ້ຫຼານເຂົາເຈົ້າລົມກັນ. ເອົາ ຊັ້ນແຫຼະເນາະ ມີໃນນີ້ແຫຼະ ມີແນວໃດກໍໃຫ້ໂອ້ໃຫ້ລົມກັນເນາະ ຄົ້ນຄວ້າລົມ ໂອ້ລົມກັນເດີ. ຈີ່ມັນທອງ ຈີ່ມັນເອີຍ. ເທົ່າໃດ? 20 ພັນ. ອັນນີ້ 10 ພັນ. ໂອ້ຍ ໂອ້ຍ ຊ່ອຍແດ່ ຊ່ອຍແດ່ ຄົນດຶງກະເປົາ. ເບິ່ງແມ່ສະຫາຍຕາ. ຊ່ອຍແດ່ ຄົນດຶງກະເປົາຂ້ອຍ ຊ່ອຍແດ່ ຊ່ອຍແດ່ ຄົນດຶງກະເປົາ ຄົນດຶງກະເປົາ ຄົນດຶງກະເປົາຂ້ອຍ. ໂອ້ຍ ສາຍ ສາຍ. ແລ້ວພວກນັ້ນໄດ້ສັ່ງເຮັດຈັ່ງໃດ? ນີ້ນະລູກ ແມ່ວ່າອາຍຸຂອງລູກນີ້ກະສົມຄວນແລ້ວໃດ໋ ຕ້ອງມີຄອບມີຄົວຫັ້ນນະ. ແມ່ວ່າລູກຕັດສິນໃຈຈັກຢ່າງຊະ. ແມ່ຊິໃຫ້ລູກແຕ່ງງານກັບຜູ້ໃດ ທັງໆທີ່ແມ່ກໍຮູ້ຢູ່ແລ້ວ ລູກບໍ່ມີໃຈໃຫ້ແກ່ໃຜທັງໝົດ. ນີ້ນະລູກ ເອົາກັບທ້າວບຸນໂຮມ ລູກຊາຍເຖົ້າແກ່ໂຮງເລື່ອຍດີບໍ່ລູກ? ແມ່ຂອງມັນກັບແມ່ນີ້ນະ ເປັນເພື່ອນກັນມາແຕ່ຍາມເປັນສາວພຸ້ນເດ້ຫັ້ນນະ. ອ້າຍບຸນໂຮມ ຜູ້ທີ່ຫຼິ້ນກິນຟຸມເຟືອຍ ຫຼິ້ນສາວບໍ່ເລືອກໜ້າຫັ້ນຫວາ? ແມ່ຊິໃຫ້ລູກເລືອກເອົາມາເປັນຄູ່ຄອງໄດ້ແນວໃດ? ໂອ້ຍ ລູກເອີຍ ດຽວນີ້ຫັ້ນມັນຍັງໂສດຢູ່. ແຕ່ວ່າພໍ່ແມ່ຂອງມັນຫັ້ນລວຍເດ້ລູກ. ທີ່ວ່າມັນຫຼິ້ນກິນຟຸມເຟືອຍ ຫຼິ້ນບໍ່ເລືອກໜ້າຫັ້ນນະ ແມ່ວ່າຖ້າມັນໄດ້ລູກໄດ້ເມຍ ມັນກະຊິປ່ຽນດອກແມ່ວ່າ. ແຕ່ລູກບໍ່ໄດ້ມັກກັບລາວໃດ໋. ໂອ້ຍ ລູກເອີຍ ອັນຄວາມມັກຄວາມຮັກຫັ້ນນາ ຖ້າພວກລູກຫັ້ນນະໄດ້ແຕ່ງງານກັນ ຢູ່ກິນກັນໄປລະ ຄວາມຮັກມັນກະຊິເກີດຂຶ້ນມາເອງດອກ. ແມ່ເອີຍ ແມ່ຢ່າບັງຄັບຈິດໃຈລູກຫຼາຍເຖາະ. ເຮີ້ຍ ເວົ້າຄວາມໃດກະບໍ່ມັກບໍ່ຮັກ. ຖ້າບໍ່ມັກບໍ່ຮັກແມ່ກະບໍ່ເວົ້າອີກ. ນັບແຕ່ນີ້ຕໍ່ໄປ ເຈົ້າຢ່າມາເອີ້ນຂ້ອຍວ່າເປັນແມ່ກັນແລ້ວກັນໄດ໋ນີ້ນະ. ອ້າຍຊາຍ, ດຽວນີ້ອ້າຍຢູ່ໃສ? ຮູ້ບໍ່ວ່າເວລານີ້ນ້ອງຄິດຮອດ ແລະ ເປັນຫ່ວງອ້າຍຈົນໃຈຈະຂາດຕາຍຢູ່ແລ້ວ. ວັນເວລາທີ່ຜ່ານໄປນັ້ນ ມັນບໍ່ໄດ້ລືມເລືອນຮອຍອະດີດແຫ່ງຄວາມຮັກອັນຫວານຊື່ນຂອງເຮົາໃຫ້ເຮືອດຫາຍໄປໄດ້ເລີຍ. ເຖິງແມ່ນວ່າຄວາມຮັກຂອງເຮົາຈະມີກຳແພງຮ້ອຍຊັ້ນພັນຫຼືບກີດກັ້ນ ແລະ ປະເຊີນໜ້າກັບພາຍຸລົມຝົນທີ່ໂຫດຮ້າຍພຽງໃດ, ແຕ່ນ້ອງບໍ່ຄິດທໍ້ຖອຍ. ນ້ອງພ້ອມແລ້ວທີ່ຈະຜ່ານຜ່າ. ຂໍພຽງແຕ່ອ້າຍບອກນ້ອງມາວ່າ ດຽວນີ້ອ້າຍຢູ່ໃສ? ຍັງຮັກ ແລະ ຄິດເຖິງນ້ອງຫຼືບໍ່? ຖ້ານ້ອງຮູ້ວ່າອ້າຍຢູ່ໃສ, ເຖິງແມ່ນເສັ້ນທາງຈະຍາວໄກພຽງໃດ, ນ້ອງກໍຈະນຳຫາອ້າຍຈົນພົບ. ກ່ອນອື່ນ ຄະນະພັກຄະນະບັນຊາພວກເຮົາກະສະແດງຄວາມຊົມເຊີຍຕໍ່ສະຫາຍທີ່ວ່າໄດ້ສະໝັກໃຈເປັນທະຫານອາຊີບ ພາຍຫຼັງທີ່ໄດ້ຈົບອາຍຸພັນທະແລ້ວ. ກໍຍ້ອນເຮົາເຫັນວ່າການທີ່ໄດ້ຮັບໃຊ້ຊາດແມ່ນສຸດທີ່ມີກຽດສະຫງ່າ ໃນຖານະທີ່ເປັນຜູ້ປົກປ້ອງປະເທດຊາດໃຫ້ມີຄວາມສະຫງົບສຸກ ແລະ ເພື່ອໃຫ້ປະຊາຊົນໄດ້ຢູ່ດີມີສຸກ. ດີແລ້ວທີ່ສະຫາຍຄິດແນວນັ້ນ ແລະ ເຮົາຂໍແຈ້ງໃຫ້ສະຫາຍຊາບວ່າ ໂດຍອີງຕາມການຕົກລົງເຫັນດີເປັນເອກະພາບຂອງຄະນະພັກຄະນະບັນຊາ ແລະ ກະອີງໃສ່ຄວາມກ້າວໜ້າຂອງສະຫາຍ ແລະ ພວກເຮົາຊິສົ່ງສະຫາຍໄປຮຽນຢູ່ໂຮງຮຽນກໍ່ສ້າງນາຍສິບ ແລະ ຈາກນັ້ນກະເຂົ້າຮຽນຕໍ່ຢູ່ວິທະຍາຄານນາຍທະຫານບົກ ເພື່ອສ້າງສະຫາຍເປັນພະນັກງານສືບທອດໃນອະນາຄົດ. ສະຫາຍຄິດວ່າແນວໃດ? ເຮົາສຸດທີ່ດີໃຈ ແລະ ຂໍຂອບອົກຂອບໃຈນຳຄະນະພັກຄະນະບັນຊາທີ່ໄດ້ໃຫ້ໂອກາດແກ່ເຮົາໃນເທື່ອນີ້. ສະຫາຍມີເວລາກະກຽມ 1 ອາທິດເນາະ, ຈາກນັ້ນກະຈະໄດ້ອອກເດີນທາງ. ສະໝັກໃຈໄປເພື່ອອຸດົມການ ເປັນທະຫານກອງທັບປະຊາຊົນ ອຸທິດກາຍຍາ ເພື່ອພັນທະປ້ອງກັນພື້ນແຜ່ນໄຕ ໃຫ້ຊາດລາວຮຸ່ງເຮືອງໃສໝັ້ນຍືນນານ. ໂບກມືລາຖິ່ນຖານບ້ານນາ ຈາກຂວັນຕາທີ່ຮັກສຸດຫ່ວງຫາ. ໂອ້ຄົນດີ ຈົ່ງສຸຂີຄອຍໃຫ້ກຳລັງໃຈ. ສິ້ນພັນທາ ອີກບໍ່ນານຈະກັບຄືນມາ. ວິນາທີກຳນົດລາຄາ. I'm Second Lieutenant Hussain Kantalo. There are 32 students. There is no absentees today. Finish. Sit down. Everyone, now I would like you work in pair. Two people say together. Say greetings. Let's start like this. My name is La. Oh, my name is Somsai. ເພື່ອປະຊາຊົນ ເພື່ອໜ້າທີ່ການ ເຫຼົ່າທະຫານຕ້ອງສູ້ຊົນຜ່ານພາ ສົມເປັນລູກຫຼານປະຊາ ສົມເປັນກຳແພງເພັດຂອງຊາດລາວ. ແຜ່ນດິນນີ້ ລ້ານຊ້າງລືນາມ ແສນສວຍງາມ. ເຮີ້ຍ ຍາມເຂົາ. ຖ້າສູບໍ່ຢາກຕາຍ ສູນັ່ງເສີຍໆຢູ່ ຄັນສູກະດົກກະດິກ ສູຕາຍ. ເຮັດໃຫ້ກົມພະແນກໂຄສະນາຈຶ່ງແຈ້ງການມາຍັງແຕ່ລະຫ້ອງການ ໃຫ້ຄະນະຫ້ອງການ, ຄະນະກອງພັນຈັດຕັ້ງ ເອົາຄະນະທີ່ມາຊ້ອມເພງ ເພື່ອສ້າງຂະບວນການ ເຮັດໃຫ້ກົມພະແນກໂຄສະນາ ນີ້ ໂຕກໍຮູ້ຈັກໂຄສົກສາວສຽງຫວານຄົນນີ້ຫວາ? ເອີ ຮູ້ຢູ່ ແຕ່ບໍ່ເຄີຍເຫັນໜ້າ. ໄດ້ຍິນວ່າລາວຍັງເປັນສາວຢູ່ເດ້ຫັ້ນ. ໂອ້ ແມ່ນຫວາ? ສົມພໍລາວຈຶ່ງເວົ້າຫວານແທ້ ໆ. ມັນຫວານຢູ່ບ່ອນໃດຫວາ? ຊາຍ ໂຕຄິດວ່າແນວໃດ? ສຽງໂຄສົກຫວານຢູ່ບໍ່? ຮະ? ແມ່ນຫຍັງກໍສ່ຽວ? ບັກຊາຍມັນຄິດຫຍັງຢູ່ຫວາ? ໂຕບໍ່ຮູ້ວ່າມັນກຳລັງຄິດຫຍັງຢູ່? ບັກນີ້ມຶງສະຫຼາຍ ມຶງຕອບກູຮູ້ວ່າບັກຊາຍມັນຄິດຫຍັງຢູ່? ກໍມັນກຳລັງຄິດວ່າມັນຊິເອົາຜັກຂອງມັນໄປຂາຍຢູ່ໃສ? ເພາະວ່າຜັກຂອງມັນນັ້ນເຫຼືອພັນທະແລ້ວເດ້. ເຊິ່ງສືບທອດພາລະກິດປະຕິວັດ ປົກປັກຮັກສາ ແລະ ສ້າງສາປະເທດຊາດ ຈົ່ງເຂັ້ມແຂງ ເຂັ້ມແຂງ ເຂັ້ມແຂງ. ອ້າຍສາຍ ນ້ອງຕ້ອງຂໍໂທດນຳອ້າຍຫຼາຍໆ ທີ່ຕ້ອງທໍລະຍົດຕໍ່ຄວາມຮັກຂອງພວກເຮົາທັງສອງ. ຕະຫຼອດໄລຍະເວລາທີ່ຜ່ານມາ, ເຖິງວ່າອ້າຍຈະຈາກໄປໄກເຖິງຂອບຟ້າແດນໃດ ແລະ ບໍ່ຍອມສົ່ງຂ່າວຄາວມາຫານ້ອງກໍຕາມ, ນ້ອງກໍຍັງຮັກ ແລະ ຄິດຮອດຄິດເຖິງອ້າຍຢູ່ສະເໝີ. ແຕ່ມາໃນມື້ນີ້ ນ້ອງບໍ່ສາມາດທົນຕໍ່ການລໍຄອຍທີ່ບໍ່ມີຂອບເຂດນັ້ນໄດ້ເສຍແລ້ວ. ແລະ ອີກອັນໜຶ່ງ, ພໍ່ແມ່ຂອງນ້ອງກໍຮຽກຮ້ອງເຖິງພັນທະ ທີ່ນ້ອງຈະໄດ້ຕອບແທນບຸນຄຸນຂອງເພິ່ນ. ດັ່ງນັ້ນ, ນ້ອງຈຶ່ງຕ້ອງຂໍໂທດນຳອ້າຍຫຼາຍໆ. ເອົາສາຍ, ຈົດໝາຍຈາກແມ່ໂຕຝາກມາໃຫ້. ໂອ້ຍ ໄດ້ມາແນວໃດນີ້ສ່ຽວ? ຫ້ອງການສື່ສານຝາກເຮົາມາໃຫ້ໂຕນີ້ສ່ຽວ. ໂອ້ ຂອບໃຈຫຼາຍເດີສ່ຽວເດີ. ເອົາ ບໍ່ເປັນຫຍັງ. ໄປ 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 ເອົາ ໄປ. ຊາຍ, ລູກຮັກຂອງພໍ່ ແລະ ແມ່. ຕະຫຼອດເວລາທີ່ລູກໄດ້ສຶກສາຮ່ຳຮຽນຢູ່ວິທະຍາຄານນາຍທະຫານບົກເປັນເວລາ 3 ປີ, ຊຶ່ງເປັນປີສຸດທ້າຍຂອງການຮ່ຳຮຽນຂອງລູກແລ້ວ, ພໍ່ ແລະ ແມ່ສຸດທີ່ພາກພູມໃຈ ແລະ ລໍຄອຍເບິ່ງຜົນສຳເລັດໃນການຮ່ຳຮຽນຂອງລູກ. ລູກ, ແມ່ຄິດແລ້ວຄິດອີກ ກ່ຽວກັບເລື່ອງທີ່ແມ່ຈະເລົ່າໃຫ້ລູກຟັງຕໍ່ໄປນີ້. ຄືວ່າ ນາງຝົນລາວໄດ້ຕັດສິນໃຈແຕ່ງງານກັບທ້າວບຸນໂຮມ ລູກເຖົ້າແກ່ໃຫຍ່ຮຸ່ງເລື່ອຍໄປແລ້ວ. ເລື່ອງນີ້ແມ່ຂໍໃຫ້ລູກຢ່າຄິດຫຍັງຫຼາຍເດີ. ຄິດເສຍວ່າບຸນວາສະໜາເຮົາບໍ່ເຖິງກັນ. ໃຫ້ລູກຕັ້ງໃຈຮ່ຳຮຽນເພື່ອອະນາຄົດຂອງລູກ ແລະ ຄອບຄົວເຮົາເດີ. ຈາກພໍ່ ແລະ ແມ່ ຮັກ ແລະ ເປັນຫ່ວງລູກສະເໝີ. ໝົດ ໝົດ ຕະລຸມບອນ. ແຕ່ລະພາກສ່ວນ ວ່ອງໄວຈັດຕັ້ງປ້ອງກັນເວນຍາມ, ປົວແປງຄຸ້ມຄອງທີ່ເປ່ເພ, ລວບລວມສະພາບການ ແລ້ວລາຍງານໃຫ້ເຮົາ. ທະຫານເຂົ້າໃຈບໍ່? ເຂົ້າໃຈ ປະຕິບັດ. ສະບາຍດີແມ່. ສະບາຍດີລູກ. ຈອຍເອີຍ ໝອດນ້ຳໃຫ້ແດ່. ເປັນຈັ່ງໃດລູກ? ພໍ່ແມ່ຢູ່ທາງພຸ້ນກໍແຂງແຮງດີ ເຈົ້າ ບໍ່? ແຂງແຮງດີ ບໍ່ມີໃຜເປັນຫຍັງ. ເຈົ້າ. ພໍ່ໄປໃສຄືວ່າບໍ່ເຫັນເພິ່ນ? ພໍ່ເພິ່ນໄປເອົາຢາມາຕົ້ມລູກ. ວ່າ ໂອ້ ເພິ່ນບໍ່ສະບາຍຫວາ? ບໍ່ ເພິ່ນບໍ່ໄດ້ເປັນຫຍັງດອກ ກໍຕາມພາສາຜູ້ເຖົ້າຫັ້ນແຫຼະ ຊອກຢາພື້ນເມືອງມາຕົ້ມ. ໂດຍ ລູກ ລະວັງເດີ ລົງຂັ້ນໄດນະ ຕົກໄດ໋. ລູກ ລະວັງເດີ ຕົກຂັ້ນໄດ. ມັກຂຽນໜັງສືເດ້ຫັ້ນນະ ແຕ້ມຕົວ ກ ຢູ່ບໍ່ເຊົາ. ຄິດຮອດຫຼາຍເດ້. ເປັນແນວໃດ ບໍ່ດື້ບໍ່ ຢູ່ນຳແມ່ເຖົ້າ? ບໍ່ດື້ ບໍ່ດື້ ຟັງຄວາມບໍ່? ເຈົ້າກິນເຂົ້າມາແລ້ວບໍ່? ກິນແລ້ວ ອ້າຍກິນມາແລ້ວເດ້. ແມ່ ລູກກັບກ່ອນເດີ ວັນເສົາລູກຈະມາຢາມໃໝ່. ໂຊກດີລູກ. ເຂົ້າແມ່ຕູ້. ໂຊກດີເດີ. ໂດຍ. ຢ່າລືມເອົາຕົວກອມມາຕ້ອນແມ່ຕູ້ເດີ. ໂດຍ. ໂຊກດີລູກ. ຂອບໃຈເດີ ຂອບໃຈ. ຮັລໂຫຼ. ສະບາຍດີຝົນ ເຮັດຫຍັງຢູ່? ອ້າຍໂຮມ ອ້າຍຢູ່ໃສ? ໄວ້ມາຈ່າຍຄ່າໂທລະສັບ ຝົນມີວຽກຫຍັງບໍ່? ບໍ່ມີວຽກຫຍັງ. ຕອນທ່ຽງນີ້ ອ້າຍຈະກັບມາກິນເຂົ້າທ່ຽງຢູ່ເຮືອນບໍ່? ເອີ ອ້າຍຊິໄປກວດສະໜາມໄມ້ເລີຍ ຕອນແລງອ້າຍຈຶ່ງຊິກັບ. ເອີ ຄັນຊັ້ນນ້ອງເຊັດລາບເປັດ ໄວ້ຖ້າເດີ. ຊັ້ນເທົ່ານີ້ກ່ອນເນາະ ອ້າຍຟ້າວໄປ. ໄປຄ່ອຍມາເດີອ້າຍໂຮມ. ຂອບໃຈນ້ອງ ໂຊກດີ. ບາຍ. ເຫັນບໍ່ນີ້ນົກ? ໂອ້ ອາບຸນໂຮມມາແລ້ວແມ່ແອ. ເອົາລູກມາເດີ. ເອົານຳແມ່ເດີ. ເບິ່ງເດີ ບາຍບາຍເດີ. ຈັ່ງໃດປູ ມື້ນີ້ວຽກນ້ອງຫຍຸ້ງຫຼາຍບໍ່? ໂອ້ ຫຍຸ້ງຫຼາຍບໍ່ອ້າຍ. ເອີ ຊັ້ນຫົວໜ້າບຸນໂຮມບໍ່ມາບໍ່? ໂອ້ ຫົວໜ້າບຸນໂຮມເພິ່ນຊິໄປກວດສະໜາມໄມ້ ຈັກໜ້ອຍເພິ່ນກໍຈະມາແວ່ເອົາອ້າຍນີ້ລະ. ໂອ້ ເພິ່ນມາເລີຍເດ້ຫັ້ນ. ອ້າຍຊິໄດ້ໄປລະ ມີຫຍັງໃຫ້ນ້ອງພະຍາຍາມເບິ່ງເດີ. ເອີ ນີ້ຈັນ ຫົວໜ້າເຮົານີ້ນະ ແຕ່ຕັດຜົມຊົງໃໝ່ນີ້ນະ ບັດນີ້ນະ ຜູ້ສາວນີ້ແຮ່ງຊິໜັກໜ້າກວ່າເກົ່າເດ້ເນາະ. ໂອ້ຍ ມັນແນ່ນອນຢູ່ແລ້ວ ຫົວໜ້າເຮົາຫຼໍ່ຢູ່ແລ້ວ ເຖິງແຕ່ຜົມສັ້ນຜົມຍາວກໍຍັງຫຼໍ່ຄືເກົ່າ. ເອີ ນີ້ ດຽວນີ້ນີ້ ຕະຫຼາດຢູ່ຕ່າງປະເທດນີ້ກຳລັງຕ້ອງການໄມ້ຈຳນວນຫຼວງຫຼາຍເດ້ ຫຼາຍພັນແມັດກ້ອນເດ້. ເຈົ້າ ເຈົ້າ. ພວກເຈົ້າຕ້ອງໄດ້ເລັ່ງມືຈັກໜ້ອຍເດ້ນະ. ເຈົ້າ. ຫົວໜ້າ ດຽວນີ້ນີ້ພວກທະຫານນີ້ອອກລາດຕະເວນເຄື່ອນໄຫວໜັກກວ່າເກົ່າໃດ໋. ເອີ ດີແລ້ວ ເຮົາຮູ້ສະພາບກ່ອນແບບຊີ້ນະ. ຕອນນີ້ໄປນີ້ ພວກເຮົາຕ້ອງມີສະຕິລະມັດລະວັງ ບໍ່ໃຫ້ເຂົາເຈົ້າສືບໄດ້ຢ່າງເດັດຂາດເດີ. ເອີ ຖ້າງານນີ້ສຳເລັດນີ້ ເຮືອນພວກເຈົ້າສອງຫຼັງກຳລັງກໍ່ສ້າງຢູ່ຫັ້ນ ກໍຊິສຳເລັດບັດນີ້ແຫຼະ ຊິມີເຮືອນງາມບັດນີ້ແຫຼະ. ມັນກໍແນ່ນອນຢູ່ແລ້ວຫົວໜ້າ ເລື່ອງນີ້ມັນຕ້ອງສຳເລັດຢ່າງແນ່ນອນ. ຊົມເຊີຍເດີພວກສະຫາຍ, ຍາມໃດກໍຜັດເຊັດອາວຸດ ໃຫ້ມີການກຽມພ້ອມໃຊ້ງານໄດ້ທຸກເວລາ. ພວກສະຫາຍຢູ່ພ້ອມພຽງຮຽງໜ້າກັນຊີ້ກໍດີແລ້ວ. ຕາມການລາຍງານຂ່າວດ່ວນເຊົ້ານີ້, ປັດຈຸບັນຢູ່ຂອບເຂດຮັບຜິດຊອບຂອງພວກເຮົາ ຈະມີການລັກລອບຕັດໄມ້ມີຄ່າຢ່າງຫຼວງຫຼາຍ. ສະນັ້ນ ຕໍ່ກັບບັນຫານີ້, ພວກເຮົາຊິໄດ້ເພີ່ມທະວີການກວດກາລາດຕະເວນໃຫ້ຫຼາຍຂຶ້ນຕື່ມ. ຕໍ່ກັບເລື່ອງນີ້, ເຮົາຢາກມອບໃຫ້ສະຫາຍສົມຊາຍ ເປັນຜູ້ຮັບຜິດຊອບນຳພາອ້າຍນ້ອງລົງກວດກາລາດຕະເວນ. ເຂດທີ່ຈະໄປແມ່ນຢູ່ໃນປ່າເລິກ, ສະນັ້ນໃຫ້ສະຫາຍຫຸ້ມພັນເປັນຜູ້ຊ່ວຍ, ເພາະສະຫາຍຊິຄຸ້ນເຄີຍຢູ່ເຂດນີ້ດີ. ສ່ວນໜ້າທີ່ລະອຽດນັ້ນ ໃຫ້ສະຫາຍສົມຊາຍ ແລະ ຫຸ້ມພັນເຂົ້າໄປພົວພັນຢູ່ຫ້ອງການຕື່ມ. ຕໍ່ກັບບັນຫານີ້ ພວກສະຫາຍຍັງມີບັນຫາຫຍັງບໍ່? ບໍ່ໄດ້ສະຫາຍ ພັກຜ່ອນກ່ອນ. ອ້າຍຫຸ້ມພັນ, ບ່ອນເຮົາກາຍມາຫວ່າງກີ້ນີ້ແມ່ນຮ່ອງຮອຍຂອງການຕັດໄມ້ກຸ່ມດຽວກັນບໍ່? ແມ່ນແລ້ວເນາະ, ສ່ວນຫຼາຍອາດຈະແມ່ນພວກເກົ່າ ແລະກໍພວກເຂົາຈະຕັດໄປທາງໜ້າເລື້ອຍໆເນາະ. ໂອ້ ແນວນີ້ໄມ້ໃຫຍ່ຢູ່ໃນປ່າກໍຈະໝົດຕິ. ກໍຍ້ອນອັນນີ້ແລ້ວ ພວກເຮົາຈຶ່ງໄດ້ຖືກມອບໝາຍໃຫ້ຮັບໜ້າທີ່ທີ່ສຳຄັນນີ້ນະ. ເອີ ດຽວນີ້ນະ ການເຄື່ອນຍ້າຍໄມ້ອອກຈາກປ່ານີ້ເປັນແນວໃດ? ມື້ນີ້ບໍ່ມີບັນຫາເດ້ອ້າຍ ເພາະວ່າທະຫານອະນຸລັກປ່າສະຫງວນເນຍ ມີກອງປະຊຸມໃຫຍ່. ໂອ້ ຖ້າຈັ່ງຊັ້ນດີທີ່ສຸດເລີຍ. ຂ້ອຍຈະໂທໃຫ້ລົດຮຸນໄດມາຈອດຖ້າຢູ່ຕີນພູເລີຍເດ້. ໄດ້ເລີຍອ້າຍ. ຊັ້ນນ້ອງຈະເລັ່ງເຄື່ອງ. ເອີ ໂອເຄເນາະ. ເຈົ້າ. ເອີ ເດັກໆ ເລັ່ງມື ມາໄວ ຕັດ. ທ່ານ ດຽວນີ້ນະ ເຮົາວ່າຈັ່ງຊີ້ ໃຫ້ໂຕນະຕິດຕາມຂະບວນລົດຊະແລ້ວໄປ ສ່ວນທາງພີ້ເຮົາຊິຄວບຄຸມເອງ. ເອີ ກໍດີຄືກັນເນາະ. ຄັນຊັ້ນເຮົາຊິໄປນຳລົດອີແຕນຄັນທຳອິດນີ້ເລີຍ. ເອີ ຈັ່ງຊັ້ນເນາະ. ສະຫາຍເບິ່ງແມ່ນ ຂີ້ເລື່ອຍ ແລະ ເສດໄມ້ພວກນີ້ຍັງໃໝ່ໆຢູ່ເດ້ນີ້ ສະແດງວ່າພວກເຂົາຫາກໍເຄື່ອນຍ້າຍໄມ້ໄດ້ບໍ່ດົນ. ແມ່ນແລ້ວສະຫາຍຫົວໜ້າ. ສະຫາຍຫົວໜ້າ, ຖ້າພວກເຮົານຳມັນຕອນນີ້ຍັງທັນຢູ່ເດ້. ໂອ້ ເອົາແຜນທີ່ມາເບິ່ງດູ. ເຂດນີ້ທາງລົດອີແຕນອອກໄດ້, ສາມາດອອກໄດ້ແຕ່ທາງດຽວ. ຖ້າພວກເຮົາລັດໄປທາງນີ້ ອາດຈະພົບມັນຢູ່ບ່ອນນີ້. ໄດ້ ຊັ້ນລາຍງານຂັ້ນເທິງກ່ອນ. 0100. ຟັງ. ຕອນນີ້ພວກເຮົາພົບຫຼັກຖານການລັກລອບຕັດໄມ້ແລ້ວ ແລະ ກຳລັງຈະສືບຕໍ່ຕິດຕາມອີກຕໍ່ໄປ. ໄດ້ ໃຫ້ສະຫາຍປະຕິບັດຕາມແຜນ. ຮັບຊາບ. ແຕ່ລະຈຸ ກຽມພ້ອມເຄື່ອນທັບ. ຮາໂຫຼ ລາດອນບໍ? ດຽວນີ້ຂະບວນລົດເຄື່ອນແລ້ວ ກຳລັງເດີນທາງອອກໄປກ່ອນແລ້ວ. ຂ້ອຍຈະໄປຖ້າເຈົ້າຢູ່ຕີນພູເດີ ຂະບວນລົດເຄື່ອນຈອດຢູ່ພຸ້ນລະ. ມາຖ້າຢູ່ຕີນພູເລີຍເດີ. ໂອເຄ ໂອເຄ ໂອເຄ. ສະຫາຍຫົວໜ້າ, ປັດຈຸບັນມີລົດສະແລວສີ່ຄັນ ໃສ່ໄມ້ເຕັມ ມຸ່ງໜ້າໄປທາງເສັ້ນທາງທີ່ເຮົາສະກັດ. ໄລຍະຫ່າງລົດຕໍ່ລົດ 20 ແມັດຕໍ່ຄັນ. ຟັງ ຟັງ ຟັງ. ເຮົາໄດ້ຮັບລາຍງານວ່າຈະມີລົດສະແລວສາມຫາສີ່ຄັນ. ເຮົາຢາກໃຫ້ສະຫາຍນຳກຳລັງມາສົມທົບເຮົາຢູ່ທີ່ຈຸດພິກັດ 2624. ຮັບຊາບ ຮັບຊາບ. ປະຕິບັດ. ແຕ່ລະຈຸ ກະກຽມອອກເຄື່ອນທັບ. ໃສວ່າລົດຮຸນໄດຊິມາສອງສາມຄັນ? ໂອ້ຍ ເຂົາເຈົ້າວ່າຈັກໜ້ອຍຊິມາອີກສອງຄັນວ່າຊັ້ນ. ມາອີກສອງຄັນ? ເອີ. ເວລານີ້ຢາກຊ້າແລ້ວເດ້ນີ້ ເຮົາວ່ານີ້. ມັນໂພດແລ້ວເດ້ນີ້. ເອົາໄມ້ຂຶ້ນ ເອົາໄມ້ຂຶ້ນ. ຂຶ້ນແລ້ວ ຊອກກັນ ຊອກກັນ ໄວໆ ໄວໆ ເອີ. ຢຸດ ຍົກມືຂຶ້ນ ໄປໃສ ຢຸດ. ເອີ ສົມຊາຍ ຫາຢູ່ນີ້. ເຊີນນ້ອງ. ຂອບໃຈ. ມີວຽກຫຍັງບໍ່? ເອີ ນ້ອງຮູ້ບໍ່ ອັນຄະດີທ້າວບຸນໂຮມ ເຖົ້າແກ່ໂຮງເລື່ອຍທີ່ພວກນ້ອງຈັບປີກາຍນັ້ນ ສານໄດ້ຕັດສິນໃຫ້ລາວຈຳຄຸກຕະຫຼອດຊີວິດໄດ໋ ໃນຂໍ້ຫາທີ່ລາວມີຢາເສບຕິດໄວ້ໃນຄອບຄອງເກີນກວ່າກົດໝາຍ ສປປ ລາວ ໄດ້ກຳນົດ ພ້ອມທັງຍຶດຊັບຄອບຄົວເພິ່ນນຳ. ໄດ້ຍິນວ່າເມຍຂອງລາວຂາຍເຮືອນຂາຍຊານຢູ່ບ້ານຊໍ້ ມາວິ່ງເຕັ້ນເພື່ອສູ້ຄະດີຈົນໝົດເນື້ອໝົດຕົວພຸ້ນເດ້. ອ້າວ ບ້ານຊອກກໍດຽວວ່າບ້ານດຽວກັບນ້ອງບໍ່ຊາຍ. ແມ່ນແລ້ວອ້າຍ ແຕ່ວ່ານ້ອງຈາກບ້ານມາດົນແລ້ວ. ອ້າຍຊາຍ ຄັນຊັ້ນອ້າຍບໍ່ຢາກມາຢາມບ້ານບໍ? ກໍວ່າຊິມາຂໍອະນຸຍາດລາພັກຈາກຫົວໜ້ານີ້ແຫຼະ. ຊາຍ ບໍ່ແມ່ນແມ່ຂອງນ້ອງຂໍເມຍໃຫ້ຢູ່ບ້ານແລ້ວບໍ? ນີ້ເດ້ຊາຍ ຮູບຂອງຄອບຄົວທ້າວບຸນໂຮມ ນ້ອງເບິ່ງໄໝ? ປີ້ງໄກ່ເປັນຕາແຊບ. ເທົ່າໃດ? 1000. ຂ້ອຍຊິເວົ້າເລື່ອງນີ້ໃຫ້ຟັງ. ອີຝົນຫັ້ນນະ ແຕ່ອີ່ຕົນມັນເນາະ ແຕ່ຜົວມັນຕາຍ ມັນກັບຄືນມາຢູ່ບ້ານເຮົາຫັ້ນນະ ບໍ່ເຫັນມັນຄົບຄ້າສະມາຄົມກັບໃຜ. ແມ່ນແນ່ເນາະ. ເຫັນແຕ່ມັນເຂົ້າວັດຟັງທຳຢ່າງດຽວ. ອ້າວ ຕາຍແລ້ວຊັ້ນບໍ? ເຈົ້າບໍ່ໄດ້ຍິນຫວາ ກໍຕອນຜົວມັນຕິດຄຸກຫັ້ນເດ້. ໄດ້ຍິນວ່າຜົວມັນນະເປັນໂລກເບົາຫວານ ແລ້ວກໍເຈັບໝາກໄຂ່ຫຼັງ ແລ້ວກໍເປັນພະຍາດເກົ່າຂອງລາວຫັ້ນແຫຼະ. ແຕ່ວ່າຍັງດີເດ້ຫັ້ນ ທາງການຍັງອະນຸຍາດໃຫ້ມາປິ່ນມາປົວຢູ່ເຮືອນ ແລະໝົດເງິນບັກຫຼາຍໆເດ້. ໂອ້ ນາງ ເຈົ້າຄືມາຮູ້ເລື່ອງຂອງເພິ່ນດີແທ້? ເຈົ້າຍັງບໍ່ຮູ້ຊັ້ນບໍ? ແມງໝີ້ປະຈຳບ້ານໄດ໋ນີ້ ສາຍາເພິ່ນນະສອນຮູ້ສອນເຫັນເລື່ອງຂອງຄົນອື່ນ. ເອົ້າ ບໍ່ແມ່ນຫວາ ຂໍໂທດ ຂໍໂທດ. ແຕ່ກໍຍັງດີຢູ່ເດ້ເນາະ ທີ່ວ່າພໍ່ແມ່ລາວກໍຍັງຮັ່ງຍັງມີຢູ່. ໃຜແຕ່ເຂົາເຈົ້າມີເງິນເນາະ. ແຊບເນາະ. ໂອ້ ພໍ່ລຸງ ພໍ່ລຸງ ໄປເອົາປາອັນເຮົາຊິປ່ຽນ. ເອົາ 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 ລ້າງຫົດຊະ. ເຖົ້າເອີຍ ຫຼາຍປີມານີ້ນະ ຄັນບໍ່ມີຫຼານຊາຍຂອງເຈົ້າມາຢູ່ນຳນະ ພວກເຮົານີ້ຄືຊິລຳບາກຫຼາຍໄດ໋ເນາະ ຂ້ອຍວ່າ. ເຈົ້າກໍລະມັດລະວັງແດ່ ເຮັດໜັກເຮັດໜາຫັ້ນ ຄັນເຈົ້າເຈັບຫຼາຍກວ່ານີ້ ມັນແຮ່ງຊິຍາກ. ກໍບໍ່ໄດ້ເຮັດຫຍັງໜັກຫຍັງໜາດອກ ຂ້ອຍກໍເຮັດວຽກປອກໆແປກໆຢູ່ນຳເຮືອນນຳຊານເຮົານີ້ລະ. ເຖົ້າ ຫຼານສາວຂອງເຈົ້າມາໃຫ້ເຈົ້າຊື່ນໃຈອີກແລ້ວໄດ໋ຫັ້ນໄດ໋ເຖົ້າ. ມາຈຽບ ມາຫາຍ່າພີ້ ມາລູກມາ. ສະບາຍດີພໍ່. ສະບາຍດີແມ່. ສະບາຍດີລູກ. ແມ່ ລູກຂໍລົບກວນຝາກຈຽບໄວ້ແດ່ຈັກບຶດໜຶ່ງ. ມາຈຽບ ມາຫາປູ່ ຊິລົບກວນ ລົບກວນອີ່ຫຍັງລູກ? ມາ ກະຕ່າແມ່ເອົາໄວ້ໃຫ້. ລູກຢາກໄປໃສລູກກໍໄປໂລດ. ຈຽບ ລູກຢ່າດື້ເດີ ດຽວແມ່ຈະກັບມາ. ບາຍບາຍແມ່ຊະລູກ. ເພິ່ນຮູ້ນະລູກນະ. ໄປ ໄປ ໄປຫຼິ້ນໃນເຮືອນພຸ້ນ ໄປລູກ ໄປເຮືອນເຮົາເນາະລູກນະ. ເຖົ້າ ເຖົ້າ ມານີ້ດູ. ເປັນຫຍັງ? ມານີ້ ມານີ້. ໃສເຖົ້າ? ຫັ້ນເດ. ໂອ້ ເບິ່ງຄືວ່າເຄີຍຄຸ້ນ ເຄີຍເຫັນຢູ່ໃສວະເຖົ້າ? ຄຸ້ນໆໜ້າໄດ໋ນີ້ ເບິ່ງນີ້ນະ. ຊາຍລູກແມ່. ຊາຍ ຊາຍລູກແມ່. ແມ່. ຊາຍ. ພໍ່. ຊາຍ ສົມຄວາມຕັ້ງໃຈຂອງພໍ່ແຫຼະລູກ. ລູກເຮັດໄດ້ສົມຄວາມຕັ້ງໃຈຂອງພໍ່ຊາຍ. ພໍ່. ດີແລ້ວລູກ. ພໍ່ ແມ່ ລູກມີຂອງຝາກມາຕ້ອນແມ່ໄດ໋ນີ້. ດີແລ້ວ ໄປຕຽງເຮົາພຸ້ນ ໄປລູກໄປ. ແມ່ມັນເຂົ້າ. ແມ່. ຂອບໃຈລູກ. ບຸນຄ້ຳນຳສູ່ເດີລູກເດີ. ອີນາງນ້ອຍຫັ້ນແມ່ນລູກຂອງນາງຝົນ. ຮະ? ລູກຝົນວ່າຫັ້ນນະແມ່? ຫຼັງຈາກຜົວລາວຕາຍ ລາວກໍພາລູກກັບມາຢູ່ນຳພໍ່ແມ່ຢູ່ບ້ານເຮົານີ້. ນາງຝົນມັກໄປວັດໄປວາທຸກມື້ ລາວກໍເອົາລູກນ້ອຍມາຝາກພໍ່ແມ່ເປັນປະຈຳໄດ໋ລູກ. ແມ່ນລະລູກ. ຊັ້ນດຽວນີ້ຝົນຢູ່ໃສແມ່? ລາວຄືຊິໄປຍ່າງຫຼິ້ນຢູ່ທ່ານ້ຳ ບ່ອນພວກລູກເຄີຍຫຼິ້ນນຳກັນແຕ່ກ່ອນພຸ້ນລະ. ພໍ່ ແມ່ ຄັນຊັ້ນລູກຊິໄປຫາຝົນກ່ອນເດີ. ໄປແມ່ລູກ. ອ້າຍຊາຍ, ອະດີດມີທັງສິ່ງທີ່ສວຍງາມ ແລະ ເຈັບປວດ. ຊະຕາຊີວິດບາງຄັ້ງກໍກຳນົດໄດ້, ແຕ່ບາງຄັ້ງກໍກຳນົດບໍ່ໄດ້. ແຕ່ເຖິງຢ່າງໃດກໍຕາມ, ນ້ອງເອງກໍໄດ້ເຮັດໜ້າທີ່ລູກທີ່ດີຂອງພໍ່ແມ່, ເມຍທີ່ດີຂອງຜົວ ແລະ ແມ່ທີ່ດີຂອງລູກ. ແຕ່ຍັງຂາດຢູ່ຢ່າງດຽວຄື ສະໝັກໃຈ ໄປເພື່ອອຸດົມການ ເປັນທະຫານກອງທັບປະຊາຊົນ ອຸທິດກາຍຍາ ເພື່ອພັນທະປ້ອງກັນພື້ນແຜ່ນໄຕ ໃຫ້ຊາດລາວຮຸ່ງເຮືອງໃສໝັ້ນຍືນນານ. ໂບກມືລາຖິ່ນຖານບ້ານນາ ຈາກຂວັນຕາທີ່ຮັກສຸດຫ່ວງຫາ. ໂອ້ຄົນດີ ຈົ່ງສຸຂີ ຄອຍໃຫ້ກຳລັງໃຈ ສິ້ນພັນທາ ອີກບໍ່ນານຈະກັບຄືນມາ. ແຜ່ນດິນນີ້ລ້ານຊ້າງລືນາມ ສຸດແສນສວຍງາມ ອຸດົມ ແລະ ຮັ່ງມີ ຮຸ່ງເຮືອງສີ ປະຫວັດສາດອາດຫານຊານໄຊ ສຸດແສນພູມໃຈທີ່ເຮົາໄດ້ສືບທອດມູນເຊື້ອວີລະໂສ. ຝຶກຝົນຕົນເປັນຄົນຈົງຮັກພັກດີ ຊີວິດນີ້ເພື່ອຊາດເພື່ອປະຊາຊົນ ເພື່ອໜ້າທີ່ການເຫຼົ່າທະຫານຕ້ອງສູ້ຊົນຜ່ານພາ ສົມເປັນລູກຫຼານປະຊາ ສົມເປັນກຳແພງເພັດຂອງຊາດລາວ.